ສະບາຍດີນັກຮຽນໝົດທຸກຄົນເນາະ. ມື້ນີ້ເຈີກັບໂຄດຊາຍສອນເທຣດທອງເນາະ ຫຼືວ່າໂຄດຊາຍເທຣດເດີອິດສະຫຼະ. ໂອເຄ ກະຖືວ່າມາຕໍ່ກັນເນາະ ສຳລັບມື້ນີ້ນະທຸກຄົນເນາະ. ມື້ນີ້ອາຈານຈະມາສອນການໃຊ້ງານໂຕເທມເທຣດເນາະ, ກະຖືວ່າເປັນອີກໂຕເທຣດໂຕໜຶ່ງຂອງເຮົາຫັ້ນເນາະ. ໂອເຄ ກະຖືວ່າທິດແລ້ວນີ້ເນາະ ທົບທວນບົດຮຽນທິດແລ້ວນີ້ກ່ອນເນາະ ທີ່ເຮົາໄລຟ໌ສົດກັນ ເທຣດກັນປະມານຫ້າມື້ຫັ້ນເນາະ, ກະຄືເຮົາໃຊ້ຫຼັກການເທຣດດ້ວຍວອລຸ່ມເນາະ. ກະຄືເຮົາເທຣດຜ່ານໂທລະສັບເປັນຫຼັກນະທຸກຄົນເນາະ, ກະຄືຜ່ານມືຖືເຮົາເປັນຫຼັກເນາະ. ບາດນີ້ລອບນີ້ເນາະ ອາຈານຈະມາສອນອີກໂຕໜຶ່ງໃຫ້ ກະຄືຈະເປັນໂຕເທມເທຣດເນາະ. ໂຕນີ້ຈະເປັນພວກອິນດິເຄເຕີນະທຸກຄົນເນາະ, ຜູ້ໃດທີ່ເປັນສາຍອິນດິເຄເຕີ ຜູ້ໃດທີ່ບໍ່ມັກອ່ານກຣາຟຈັ່ງຊີ້ເນາະ ແຕ່ວ່າຢາກມີໂຕເທມເທຣດນີ້ເນາະ ເພື່ອເບິ່ງສັນຍານໃນການຊື້ຂາຍເນາະ, ກະສາມາດເອົາເທມໂຕນີ້ໄປເທຣດໄດ້ເລີຍເນາະ. ໃຊ້ງານສະເພາະ MT4 ເທົ່ານັ້ນເນາະ, ກະຖືວ່າເອົາຕິດຕັ້ງໄວ້ເບິ່ງສັນຍານການເຂົ້າເທຣດພາຍໃນມືມັນຫັ້ນເນາະ. ດຽວມື້ນີ້ເຮົາຈະມາຮຽນກັນເນາະ. ໂອເຄ ກະສຳລັບນັກຮຽນທ່ານໃດທີ່ເຂົ້າມາແລ້ວ ກະຢ່າລືມກົດໄລກົດແຊໃຫ້ອາຈານແດ່ນະ. ຜູ້ໃດທີ່ເຂົ້າມາແລ້ວກະໄດ້ຍິນສຽງອາຈານຊັດເຈນດີ ກະພິມໜຶ່ງພິມສອງມາໃຫ້ແດ່ກໍໄດ້ນະທຸກຄົນເນາະ. ດຽວຈະໄດ້ຖ້ານັກຮຽນເຂົ້າມາກ່ອນເນາະ, ດຽວເຮົາເຂົ້າກັນເນາະ. ໂອເຄ ກະຖືວ່າລາຄາທອງຄຳປັດຈຸບັນນີ້ເນາະ ກະສ້າງໄຮຂຶ້ນມາເລື້ອຍໆເລີຍນະທຸກຄົນເນາະ. ແຕ່ວ່າມື້ນີ້ຫັ້ນກະມີຊັອດທີ່ມັນທຸບລົງມາເກືອບວ່າ 5,000 ຈຸດເນາະ. ແຕ່ວ່າໂດຍລວມເນາະທຸກຄົນເນາະ ຖືວ່າທິດນີ້ຕະຫຼາດເປີດມາກະບິນຄ່ອນຂ້າງຈະວ່າໜັກເລີຍນະ ສຳລັບລາຄາທອງຄຳເນາະ. ດັ່ງນັ້ນ ຜູ້ໃດເຊລທອງນີ້ລະມັດລະວັງໄວ້ຕື່ມເນາະ, ເພາະວ່າຄັນຈະກັບລົງຈິງໆເນາະ ກະຖືວ່າຍັງດົນຢູ່ເນາະ ທອງໃນຮອບແບບນີ້ຫັ້ນ. ແຕ່ວ່າຄັນເຮົາຈະເຂົ້າເທຣດຊັອດຝັ່ງເຊລນີ້ ອາດຈະໄດ້ລໍຮອບເດກ່ອນ, ຈະໄດ້ລໍຮອບໃຫຍ່ໆກ່ອນເນາະ ຈຶ່ງພາກັນເຂົ້າກໍໄດ້ເນາະ. ໂອເຄ ກະຖືວ່າມື້ນີ້ເປັນການອັບເດດບົດຮຽນເຮົາຕື່ມເນາະ. ກະສຳລັບນັກຮຽນອາຈານທີ່ເບິ່ງອາຈານໄລຟ໌ຜ່ານມາບໍ່ທັນຫັ້ນເນາະທຸກຄົນເນາະ, ມີແຕ່ໃຫ້ໄປເບິ່ງຢູ່ໃນຊ່ອງຢູທູບອາຈານກໍໄດ້ເນາະ. ມັນມີບົດຮຽນທີ່ອາຈານສອນໄປແລ້ວເນາະ, ຜູ້ໃດທີ່ເຄີຍຮຽນນຳອາຈານມາແລ້ວກ່ອນໜ້ານີ້ເນາະ ກະຖືວ່າໄປທົບທວນບົດຮຽນໄດ້ເນາະ ຢູ່ຊ່ອງຢູທູບເຮົາຫັ້ນເນາະ ເພື່ອຫຍັງ ທົບທວນບົດຮຽນຄືນ ອາຈານຄິດວ່າເນາະ ອາດຈະໃຫ້ຄົນຫັ້ນເຂົ້າໃຈຕະຫຼາດໄດ້ຫຼາຍຂຶ້ນເນາະ. ໂອເຄ ໂອເຄເນາະ, ດຽວຈົບໄລຟ໌ກ່ອນເນາະ, ມີນັກຮຽນທັກຂໍ EA ນຳອາຈານເນາະ, ດຽວຈົບໄລຟ໌ອາຈານຈະແອັດໃຫ້ເນາະ, ພໍດີຄາໄລຟ໌ນີ້ມັນຫຍຸ້ງຍາກຫຼາຍປະການໃນຊ່ວງນີ້. ໂອເຄ ດຽວມາເບິ່ງໂຕເທມເທຣດເຮົາກ່ອນເນາະ. ໂຕເທມເທຣດນີ້ອາຈານເຄີຍເອົາໃຫ້ນັກຮຽນໄປຫຼາຍເຕີບແລ້ວເນາະ. ສຳລັບນັກຮຽນທີ່ຍັງໃຊ້ຢູ່ ອັນນີ້ກໍຕ້ອງຊົມເຊີຍນຳເນາະ. ຄັນລະບົບມັນບໍ່ດີບໍ່ຕ້ອງໄປໃຊ້ເນາະ, ຄືອາຈານບອກຫຼາຍຮອບແລ້ວເນາະ. ໂອເຄ ດຽວອາຈານແຊໜ້າຈໍໃຫ້ທຸກຄົນເນາະ. ສຳລັບໂຕເທມເທຣດນີ້ເນາະ ອາຈານເປີດມາໃຫ້ເບິ່ງກ່ອນເນາະ. ອັນນີ້ເຮົາຈະໃຊ້ໃນ MT4 ເທົ່ານັ້ນນະທຸກຄົນເນາະ, ໃນ MT4 ເທົ່ານັ້ນເນາະ. ເວລາເຮົາຈະເທຣດ ເຮົາສາມາດໃຊ້ລະບົບໂຕນີ້ເຂົ້າຊື້ຂາຍທອງຄຳໄດ້ເລີຍເນາະ. ຄັນເຮົາເປັນເດເທຣດເດີເນາະ ໂອເຄເນາະ, ກະຄັນເຮົາໃຊ້ M5 ໃນການເຂົ້າເທຣດເນາະ, ຄັນເຮົາໃຊ້ໃນທາມເຟຣມ M5 ໃນການເຂົ້າເທຣດ ກໍຄືໜຶ່ງເນາະ ເຮົາຈະຫາຊັອດພາຍໃນມື້ເນາະ, ຊັອດເຂົ້າເທຣດພາຍໃນມື້ ຈົບຝັ່ງໃດຝັ່ງໜຶ່ງກໍຈົບໄປເລີຍເນາະ. ຄັນເຮົາໃຊ້ M5 ເຂົ້າເທຣດເນາະ ກໍຖືວ່າ ຄັນໃຊ້ M5 ເຂົ້າເທຣດນີ້ ຄືຫາສັນຍານເຂົ້າເທຣດພາຍໃນມື້ນັ້ນເນາະ. ຍົກຕົວຢ່າງ ອາຈານຍົກຕົວຢ່າງຄືມື້ວານນີ້ຊະເນາະ. ໂອເຄ ຍົກຕົວຢ່າງ M5 ຈັ່ງຊີ້ເນາະ. M5 ນີ້ຈະເໝາະກັບການຫາສັນຍານເຂົ້າເທຣດແບບມື້ຕໍ່ມື້ເນາະ, ຈົບຮອບແລ້ວກໍຈົບເນາະ. ແຕ່ວ່າຄັນຈະໃຊ້ໃນຮອບຂອງ H1 ເນາະ, ຮອບຂອງ H1 ກໍຄືຈະເປັນຮອບທີ່ເຮົາລັ່ນຍາວເນາະ ຫຼືວ່າຖືຍາວ ຫຼືວ່າຖືໂປຣຟິດທີ່ມັນໄກຂຶ້ນເນາະ. ໃນຮອບຂອງ H1 ຫັ້ນ ເຮົາຈະຖືໜັກໜ້ອຍໜຶ່ງເນາະ, ເຮົາອາດຈະເທຣດທິດລະໜຶ່ງຄັ້ງ ສອງຄັ້ງເນາະ, ກໍວ່າກັນໄປເນາະ, ກໍວ່າກັນໄປສຳລັບການໃຊ້ງານເທມໂຕນີ້ຫັ້ນເນາະ. ໂອເຄ ຜູ້ໃດທີ່ຈະພ້ອມເຂົ້າໄປເນື້ອຫາເຮົາແລ້ວບໍ່ເນາະທຸກຄົນເນາະ? ຄັນພ້ອມກໍພິມໃຫ້ອາຈານແດ່ເນາະ, ຄັນພ້ອມເນາະ. ຄັນບໍ່ພ້ອມ ດຽວເຮົາກໍຖ້າໝູ່ເຂົ້າມາກ່ອນເນາະ. ດຽວອີກຈັກໜ້ອຍເນາະ ອາຈານພາເຂົ້າເນາະ, ອາຈານພາເຂົ້າເນາະ. ດຽວອາຈານຈະສອນການຕິດຕັ້ງໂຕເທມນີ້ໃຫ້ເນາະ, ແລ້ວອາຈານຈະສົ່ງລົງໃນຫ້ອງເຮົາເນາະ, ຫຼືນັກຮຽນທີ່ຈະເອົາໄປໃຊ້ກໍສາມາດທັກມາຫາອາຈານສ່ວນຕົວໄດ້ເລີຍເນາະ, ດຽວອາຈານຈະສົ່ງໃຫ້ເນາະ. ສຳລັບການໃຊ້ງານເທມນີ້ ອັນນີ້ກໍຄືກົດມືຄືກັນເນາະ, ຕົວນີ້ກໍເປັນການກົດມືເນາະ, ແຕ່ວ່າເຮົາຈະກົດມືໃນ MT4 ເນາະ. ໂດຍໃຊ້ໂຕເທມເທຣດຂອງເຮົາຫັ້ນກົດເນາະທຸກຄົນເນາະ. ດຽວມື້ນີ້ອາຈານຈະມາເທຣດໃຫ້ທຸກຄົນເບິ່ງເລີຍຫັ້ນເນາະ ກໍໃນສ່ວນໂຕໃຊ້ງານໂຕເທມເທຣດຫັ້ນເນາະ. ໂອເຄເນາະ ຈັກໜ້ອຍເລີ່ມເນາະ ຈັກໜ້ອຍ ດຽວເບິ່ງລາຄາທອງກ່ອນ. ລາຄາທອງທຸບປັດຈຸບັນນີ້ປະມານຈັກຈຸດແລ້ວເນາະ? ຖືວ່າຊັອດຂອງມື້ນີ້ປະມານ 8,000 ຈຸດເນາະ ມັນວິ່ງນະທຸກຄົນເນາະ ຖືວ່າວິ່ງໜັກເລີຍເນາະ ສອງມື້ມານີ້ວິ່ງໜັກເນາະທອງເນາະ. ຖືວ່າປັດຈຸບັນທອງທີ່ແລ່ນປະມານ 5,000 ຈຸດ 6,000 7,000 ກໍຖືວ່າເປັນເລື່ອງປົກກະຕິແລ້ວເນາະ ທຸກມື້ນີ້ຫັ້ນເນາະ. ດັ່ງນັ້ນ ເວລາເຮົາວາງ SL ວາງ TP ເຮົາເນາະທຸກຄົນເນາະ ອາດຈະໄດ້ເຮົາຫັ້ນເທຣດຕະຫຼາດໄດ້ໄກຂຶ້ນເນາະ ຄັນທອງວິ່ງແບບນີ້ຫັ້ນເນາະ ກໍຈະໄດ້ເຮົາເທຣດທອງແບບໄກຂຶ້ນເນາະ. ແຕ່ຖາມວ່າດີບໍ່? ມັນກໍດີເນາະ ດີແຫຼະເນາະ ເພາະມັນກໍເຮັດໃຫ້ profit ເຮົາກໍສູງຂຶ້ນມາຕື່ມອີກເນາະ. ໂອເຄ ດຽວອາຈານແຊເຕັມຈໍກ່ອນຊະ. ໂອເຄເນາະ ສຳລັບເທມຫັ້ນເນາະ ເວລາທຸກຄົນຈະໄປຕິດຕັ້ງເນາະ ອາຈານຈະມີໄຟລ໌ໂຕນີ້ໃຫ້ເນາະ. ອັນນີ້ຈະເປັນໄຟລ໌ເທມເດີເນາະ ອາຈານຕົວຢ່າງເນາະ ອາຈານຈະໃຫ້ໂຕນີ້ ເອົາໃຫ້ນັກຮຽນທຸກຄົນຫັ້ນເນາະ ເພື່ອໃຫ້ທຸກຄົນເອົາໄປໃຊ້ໄດ້ເລີຍເນາະ. ອັນນີ້ຈະເປັນໄຟລ໌ເທມເຮົາເນາະ ອາຈານຈະຊິບໃຫ້ແບບນີ້ເນາະ ແລ້ວຈະສົ່ງທາງ WhatsApp ໃຫ້ເນາະ. ຫຼັງຈາກນັ້ນເນາະ ເວລາເຮົາເປີດເຂົ້າມາປຶບເນາະ ມັນຈະມີຫຍັງແດ່ເນາະ ມັນຈະມີໄຟລ໌ຢູ່ປະມານສາມສ່ວນນະທຸກຄົນເນາະ ສາມສ່ວນນະ ໜຶ່ງເນາະ ສາມສ່ວນ. ອັນນີ້ຈະເປັນໂຕທີ່ອາຈານເຮັດໄວ້ໃຫ້ເນາະ ເວລາເງື່ອນໄຂການເຂົ້າເທຣດຝັ່ງບາຍຊີ້ເນາະ. ໂອເຄ ລາຄາເຮັດຫຍັງເນາະ ກະທຸກຄົນກໍເບິ່ງຕາມນີ້ໄດ້ເລີຍເນາະ ສຳລັບເງື່ອນໄຂການເຂົ້າເທຣດຝັ່ງບາຍ ຍົກຕົວຢ່າງເນາະ ຫຼືວ່າເງື່ອນໄຂການເຂົ້າເທຣດຝັ່ງເຊລຫັ້ນເນາະ ລາຄາເຮັດລັກສະນະແບບນີ້ເນາະ ເຮົາເຂົ້າເທຣດເລີຍນະ. ໂອເຄ ໃນສ່ວນໂຕນີ້ຫັ້ນ ເຮົາມີຫຍັງແດ່ເນາະທີ່ໜ້າສົນໃຈເນາະ ໃນສ່ວນໂຕເທມເທຣດຫັ້ນ ໜຶ່ງກໍຄືເຮົາມີຫຍັງ ດຽວອາຈານເປີດນີ້ກ່ອນຊະ. ໂອເຄ ໂອ້ ອາຈານຍັງຄາຂຽນຢູ່ເນາະ ດຽວແປັບໜຶ່ງເນາະທຸກຄົນເນາະ ອາຈານລຶບຕົວເກົ່າກ່ອນ ໜ້າຈໍ. ໂອເຄ ມາເບິ່ງໂຕໄຟລ໌ໂຕເທມເທຣດເຮົາກ່ອນ ມັນມີຫຍັງແດ່. ໜຶ່ງເນາະ ມັນຈະມີໂຕກົດອໍເດີເຮົາເນາະ ຫຼືວ່າໂຕເອັກສະເປີດເນາະ ໂຕນີ້ຈະເປັນໂຕກົດອໍເດີເຮົາ ແລ້ວກໍສອງມາຈະເປັນໂຕອິນດີເຮົາເນາະທຸກຄົນເນາະ ສາມມາຈະເປັນໂຕເທມຫັ້ນເນາະ. ໂອເຄ ສະເຕັບແລກເນາະ ເວລາເຮົາຈະລົງຫັ້ນເນາະ ເວລາເຮົາຈະລົງກໍບໍ່ໄດ້ມີຫຍັງເລີຍເນາະ. ໜຶ່ງກໍຄືເຮົາເປີດ MT4 ເຮົາຂຶ້ນມາກ່ອນເນາະ ສົມມຸດອາຈານປິດໄປກ່ອນເນາະ ເຮົາເປີດ MT4 ເຮົາຂຶ້ນມາກ່ອນເນາະ ໂບຣກອິນເຕີສະເຕລາເນາະທຸກຄົນເນາະ. ໂອເຄ ເຮົາເປີດມາແລ້ວປຶບເນາະ ເຮົາເຫັນໜ້າຕ່າງແບບນີ້ຫັ້ນແຫຼະເນາະ ກໍບໍ່ໄດ້ທັງເຮັດຫຍັງມັນເທື່ອເນາະ ກໍມີແຕ່ໃຫ້ເຮົາຮຸບໄວ້ເນາະ ແລ້ວກໍເປີດໂຟນເດີຕົວເຮົາຂຶ້ນມາຫັ້ນເນາະ ເວລາຕິດຕັ້ງເທມກໍບໍ່ໄດ້ມີຫຍັງເລີຍ. ໂອເຄ ເອົາໂຕເອັກສະເປີດເຮົາໄປກ່ອນເນາະທຸກຄົນເນາະ ກັອບປີ້ມັນເນາະ ກັອບປີ້ມາ ແລ້ວກໍມາເຂົ້າທີ່ໂຕໂປຣແກຣມ MT4 ເຮົາ ເຂົ້າທີ່ໂຕໄຟລ໌ເນາະ Open Data Folder ເນາະ ແລ້ວກໍຫາໂຟນເດີທີ່ຂຽນວ່າ MQL4 ເນາະ ແລ້ວກໍໂຟນເດີເອັກສະເປີດນັ້ນເນາະ ກໍວາງລົງໄປໄດ້ເລີຍນະທຸກຄົນເນາະ ວາງລົງໄປໄດ້ເລີຍ. ອາຈານຍົກຕົວຢ່າງ ໂອເຄ ມັນມີແລ້ວ ກໍທັບມັນໄປນະ ຍົກຕົວຢ່າງເນາະ. ບາດນີ້ ສະເຕັບຕໍ່ມາຈະເອົາຫຍັງໄປບາດນີ້ເນາະ ສະເຕັບຕໍ່ມາເຮົາຈະເອົາອິນດີໄປເນາະ ກໍກັອບມາເລີຍເນາະທຸກຄົນເນາະ ກັອບມາທັງສອງນີ້ເລີຍເນາະ. ໂອເຄ ກໍເຂົ້າທີ່ຄືເກົ່າເລີຍເນາະ Open File Open Data Folder ເນາະ ແລ້ວກໍມາທີ່ໂຕ MQL4 ເນາະ ແລ້ວກໍຫາໂຟນເດີອິນດິເຄເຕີຫັ້ນເນາະ ກໍວາງລົງໄປໄດ້ເລີຍເນາະ. ໂອເຄ ອັນນີ້ໂຕສຸດທ້າຍເຮົາ ໂຕນີ້ກໍຄືໂຕເທມເທຣດເຮົາເນາະ ໂຕເທມເທຣດເຮົາກໍຄືກັອບມາເນາະທຸກຄົນເນາະ ກັອບປີ້ມາ. ໂອເຄ ກັອບປີ້ມາ ເຂົ້າ MT4 ເຮົາຄືເກົ່າເນາະ File Open Data Folder ເນາະ ມັນຈະມີໂຕໂຟນເດີທີ່ຂຽນວ່າເທມເພລດເນາະ ເຮົາຈະວາງເທມເພລດເຮົາລົງໄປເລີຍກໍໄດ້ເນາະ. ມັນມີໂຕນີ້ຫຼາຍອັນກໍບໍ່ເອົາເນາະ. ໂອເຄ ປິດໄປປຶບ ຫຼັງຈາກນັ້ນກໍປິດໂປຣແກຣມອອກເນາະ ຫຼັງຈາກນັ້ນໃຫ້ທຸກຄົນປິດໂປຣແກຣມອອກໄດ້ເລີຍເນາະ. ດຽວອາຈານຈະເປີດ MT4 ຂຶ້ນມາກ່ອນບາດນີ້ເນາະ. ໂອເຄ ຄັນເຮົາບໍ່ທັນມີພວກນີ້ມາ ເຮົາກໍເປີດໂຊມັນກໍໄດ້ເນາະ ປິດໄປກ່ອນ ຍົກຕົວຢ່າງ. ໂອເຄ ກໍໃຫ້ທຸກຄົນເປີດ ຄັນເຮົາເຂົ້າສູ່ລະບົບແລ້ວເນາະ ກໍໃຫ້ເຮົາເປີດຊາດທອງຄຳມາຂຶ້ນມາກ່ອນເນາະ. ໂອເຄ ອັນນີ້ເຮົາກໍປິດໄປກ່ອນເນາະ. ຫຼັງຈາກນັ້ນກໍຄລິກຂວາໃຫ້ມັນເນາະ ເຂົ້າທີ່ໂຕເທມເພລດເນາະ ເລືອກໂຕໂຄດຊາຍ H1 ເນາະ ກໍຖືວ່າສຳເລັດແລ້ວເນາະ ສຳລັບການຕິດຕັ້ງໃຊ້ງານໂຕເທມເພລດເຮົາເນາະ. ບາດນີ້ ໂອເຄ ເຮົາຈະເທຣດແບບໃດເນາະ ແລ້ວເຮົາມາເບິ່ງກ່ອນວ່າລະບົບທີ່ເຮົາໃຊ້ເນາະ ໂຕເທມເພລດນີ້ມັນມີຫຍັງແດ່ເນາະ. ໜຶ່ງເນາະ ອາຈານຈະຍົກຕົວຢ່າງເນາະ ມັນມີຫຍັງແດ່ນະ. ໜຶ່ງກໍຄື ໜຶ່ງເນາະ ມັນຈະມີໂຕຈັບເທຣນຂອງເຮົາເນາະ ອັນນີ້ຈະເປັນໂຕຈັບເທຣນເນາະທຸກຄົນເນາະ. ອັນນີ້ຄືໂຕຈັບເທຣນຂອງເຮົາເນາະ. ໂອເຄ ຊ່ວງທີ່ເປັນເທຣນຂາຂຶ້ນ ກໍຕະຫຼາດຈະບອກວ່າເປັນອັບເທຣນຈັ່ງຊີ້ນະ ຍົກຕົວຢ່າງເນາະ ຕະຫຼາດຈະບອກເປັນອັບເທຣນຈັ່ງຊີ້ນະ. ສອງມາແມ່ນຫຍັງເນາະ ສອງມາຄືເສັ້ນສະກັລເປີເຮົາເນາະ ອັນນີ້ຈະເປັນເສັ້ນສະກັລເປີຝັ່ງເຊລເຮົາເນາະ ທີ່ເຮົາຈະໃຊ້ເທຣດເນາະ ແລ້ວກໍເສັ້ນສະກັລເປີຝັ່ງບາຍເນາະ ຝັ່ງບາຍເນາະ. ໂອເຄ ມີສອງແລ້ວ. ບາດນີ້ໂຕຕໍ່ມາແມ່ນຫຍັງເນາະ ໂຕນີ້ຈະເປັນໂຕກົດອໍເດີເຮົາເນາະ ໂຕໂຄດຊາຍເນາະ ເວລາເຮົາມາກົດອໍເດີ ສາມາດກົດບາຍ ກົດເຊວ ຫຼືວ່າຕັ້ງ SL TP ເຮົາໄດ້ຢູ່ນີ້ເນາະ ອາຈານຍົກຕົວຢ່າງເນາະ. ໂອເຄ ສົມມຸດເຮົາຈະເທຣດທອງແບບ RR 1 ຕໍ່ 1 ຊະ ຈັ່ງຊີ້ ຍົກຕົວຢ່າງເດີ ຫຼຸດໄປແລ້ວເນາະ. ໂອເຄ ເປັນຫຍັງ? ໂອເຄເນາະ ເຂົ້າທີ່ຕົວ Expert ນີ້ເນາະ ເຂົ້າທີ່ຕົວ Property ເນາະ ມັນຈະມີຕົວເຄື່ອງມືໃຫ້ທຸກຄົນຕິກພວກນີ້ໝົດກ່ອນເນາະ. ຢູ່ນີ້ມັນມີຫຍັງແດ່ເນາະ? ຢູ່ນີ້ອາຈານໃສ່ໄວ້ໃຫ້ຫັ້ນເນາະ ໜຶ່ງເນາະ ມັນຈະມີຕົວທີ່ເຮົາຕັ້ງ SL ຝັ່ງບາຍເນາະ TP ຝັ່ງບາຍເນາະ SL ຝັ່ງເຊວເນາະ TP ຝັ່ງເຊວ ຊິເຮົາມາຕັ້ງຈຸດມັນໄດ້ຢູ່ນີ້ເລີຍເນາະ. ໂອເຄ ບາດນີ້ຕົວຕໍ່ມາເນາະ ຈະເປັນຕົວໂໝດ Auto Trade ເນາະ ຄັນເຮົາບໍ່ຢາກເທຣດມືເນາະ ເຮົາກໍສາມາດເປີດ ສົມມຸດອາຈານ ເຮົາເຫັນສັນຍານບອກວ່າເປັນເທຣນຂາຂຶ້ນຈັ່ງຊີ້ເນາະ ສອງສາມມື້ເນາະ ຄັນເຮົາເປີດແຕ່ຝັ່ງບາຍເນາະ ລະບົບມັນຈະເທຣດຝັ່ງບາຍໄປເລື້ອຍເນາະ. ອັນນີ້ຄືໃຫ້ເຮົາເປີດໄວ້ເນາະ ສ່ວນເຮົາຈະເທຣດຝັ່ງບາຍເນາະ ສ່ວນຕົວລັອດເຮົາ SL ເຮົາກໍມາປັບເອົາຢູ່ນີ້ຫັ້ນເນາະ ປັບເອົາໄດ້ເລີຍເນາະ ຈະມີຕົວລັອດ X ແດ່ ຕົວ Max Lot ຫັ້ນເນາະ ກໍແລ້ວແຕ່ເຮົາເນາະ. ຄັນວ່າເຮົາບໍ່ຢາກເຮັດຕົວ Auto Trade ເຮົາກໍມາກົດມືຢູ່ນີ້ໄດ້ເລີຍ ພາຍໃນມືຫັ້ນເນາະ ກໍຈົບເນາະ. ຕົວນີ້ກໍຄືເຮົາເປີດ PC ເຮົາຂຶ້ນມາ ກໍເທຣດຜ່ານ PC ເຮົາເນາະ ປະມານນັ້ນເລີຍເນາະ. ໂອເຄ ສົມມຸດອາຈານໃສ່ປະມານ SL TP 1000 ຈຸດຊະເນາະ ເຮົາເທຣດແບບ RR 1 ຕໍ່ 1 ຈັ່ງຊີ້ ຍົກຕົວຢ່າງເດີ. ໂອເຄ ອາຈານຕົວຢ່າງເນາະ ປຶບ ບາດນີ້ສຳລັບເງື່ອນໄຂ ເວລາເຮົາຈະເທຣດຝັ່ງບາຍເນາະ ອາຈານກໍເຄີຍເຮັດໄວ້ໃຫ້ແລ້ວເນາະ. ສຳລັບເງື່ອນໄຂເຮົາຈະຊື້ເນາະ ມັນຈະມີຢູ່ສະເຕັບແລກເນາະ ທຸກຄົນເນາະ. ສະເຕັບແລກເຮັດຫຍັງນະ? ໜຶ່ງກໍຄືລໍໃຫ້ຕະຫຼາດໃຫ້ເປັນເທຣນຂາຂຶ້ນກ່ອນເນາະ ເວົ້າງ່າຍຄືໃຫ້ຕະຫຼາດເປັນ up trend ຫັ້ນລະໄປເນາະ ເປັນ up trend ເປັນ up trend ແລ້ວເຮົາເຮັດຫຍັງເນາະ? ເຮົາລໍລາຄາຣີບາວມາຫາເສັ້ນ scalper ເນາະ ເສັ້ນ scalper ແບບນີ້ເນາະ ເຮົາຈະຊື້ຂຶ້ນໄປເນາະ ເຮົາຈະລໍດັກແຖວນີ້ເນາະ. ອັນນີ້ຄືສະເຕັບແລກເວລາເຮົາເຂົ້າເນາະ ສະເຕັບແລກເນາະ. ບາດນີ້ສະເຕັບທີສອງກໍຄືຄັນເຮົາຈະຖືແບບ follow trend ເນາະ ເວລາມີເທຣນປ່ຽນນີ້ເຮົາບາຍຢູ່ພີ້ເລີຍກໍໄດ້ເນາະ ແລ້ວຖືຈົນສຸດນີ້ ຈົນເທົ່າມັນປິດເນາະ ກໍຖືວ່າເຮົາຫຼິ້ນແບບ follow trend ເນາະ. ອັນນີ້ຫຼິ້ນແບບເກັບສັ້ນກໍໄດ້ເນາະ ກໍສາມາດຫຼິ້ນທັງ follow ທັງເກັບສັ້ນໄດ້ເນາະ. ອັນນີ້ຄືເງື່ອນໄຂສຳລັບຝັ່ງບາຍເນາະ ລໍລາຄາເນາະ ຫຼືວ່າລໍຕະຫຼາດປ່ຽນເປັນເທຣນກ່ອນເນາະ ແລ້ວກໍລໍໃຫ້ລາຄາມາຫາເສັ້ນ scalper ຝັ່ງບາຍ ເຮົາຈຶ່ງຊ້ອນຊື້ຂຶ້ນໄປເນາະ ສຳລັບຝັ່ງບາຍຫັ້ນເນາະ. ຍົກຕົວຢ່າງ ບາດນີ້ສຳລັບຝັ່ງເຊວເດ ຝັ່ງເຊວກໍຄືກັນເນາະ ລໍຕະຫຼາດປ່ຽນເປັນເທຣນຂາລົງກ່ອນຈັ່ງຊີ້ ຫຼັງຈາກນັ້ນກໍລໍລາຄາຣີບາວມາຫາເສັ້ນ scalper ຝັ່ງເຊວເຮົາເນາະ ເຮົາຈະເຊວ ເຮົາຈະເຊວແບບນີ້ເລີຍ ຫຼືວ່າ ໂອເຄ ຄັນເຮົາເຫັນວ່າເທຣນມັນເປັນຂາລົງແລ້ວເນາະ ເຮົາຖືຍາວລົງມາເລີຍກໍໄດ້ ກໍເກັບຍາວຫຼັກປະມານ 5,000 ຈຸດຫາ 10,000 ຈຸດເນາະ ແລ້ວແຕ່ເຮົາຈະເກັບ ແລ້ວແຕ່ເຮົາຈະຖືເນາະ. ອັນນີ້ກໍຂຶ້ນຢູ່ຄວາມມັກຂອງແຕ່ລະຄົນຫັ້ນເນາະ ອາຈານຄິດວ່າປະມານນັ້ນເລີຍເນາະ ສຳລັບຕົວເທຣນເທຣດຫັ້ນເນາະ. ບາດນີ້ສຳລັບສາຍຈະຖືຍາວເນາະ ຫຼືວ່າເຂົ້າເທຣດທິດລະໜຶ່ງຄັ້ງເນາະ ອາຈານແນະນຳໃຫ້ໃຊ້ time frame H1 ເປັນຫຼັກເນາະທຸກຄົນເນາະ. ດຽວເຮົາເບິ່ງຕົວຢ່າງເນາະ ຊ່ວງ H1 ເນາະ ຊ່ວງຕະຫຼາດທີ່ຜ່ານມາຫັ້ນເນາະ ອາຈານຍົກຕົວຢ່າງໃຫ້ເບິ່ງເນາະ ອາຈານຍົກຕົວຢ່າງ ຊ່ວງ H1 ຜ່ານມາຈັ່ງຊີ້ ມັນມີຊັອດໃດແດ່ທີ່ໃຫ້ເຮົາສາມາດເທຣດໄດ້ເດີ ຍົກຕົວຢ່າງເນາະ. ໂອເຄ ເອົານີ້ກໍເນາະ ອາຈານຈະໃຊ້ໃນຮອບຂອງ H1 ເນາະ ໃຫ້ທຸກຄົນເບິ່ງເນາະ ຍົກຕົວຢ່າງເດີ ເນາະ ເນີ້ຍ ມັນຈະມີຊັອດທີ່ ໂອເຄ ຊ່ວງວັນທີ 6 ເນາະ ມັນມີຕະຫຼາດມັນເຮັດຫຍັງເນາະ ມັນປ່ຽນເປັນເທຣນຂາຂຶ້ນແບບນີ້ເນາະ ເຫັນບໍ່? ອາຈານຍົກຕົວຢ່າງເນາະ ເວລາຕະຫຼາດປ່ຽນເປັນເທຣນຂາຂຶ້ນແບບນີ້ເນາະ ມັນມີກໍລະນີແລກຄືເຮົາສາມາດຊື້ໄດ້ເລີຍເນາະ ຢູ່ແຖວໂຊນນີ້ເນາະ ຊື້ໄດ້ເລີຍເນາະ ຊ່ວງທີ່ມັນເປັນເທຣນເນາະ ຄັນມັນປ່ຽນເທຣນປຶບແລ້ວ ບາດນີ້ຄັນກໍລະນີທີສອງເນາະ ຄັນຕະຫຼາດຍັງເປັນເທຣນຢູ່ເນາະ ເຮົາຈະຫຼິ້ນແບບລໍຫາໃຫ້ລາຄາມາຫາເສັ້ນ scalper ຝັ່ງບາຍເຮົາເນາະ ກໍຖືວ່າຊັອດນີ້ທຸກຄົນຈະໄດ້ຊື້ຂຶ້ນໄປ ຍົກຕົວຢ່າງເນາະ ເຮົາຈະໄດ້ບາຍຂຶ້ນໄປນະ ລາຄານີ້ເນາະ ແລ້ວເຮົາບາຍຊັອດນີ້ເຮົາໄປເທກໂປຣຟິດປະມານເທົ່າໃດນະ ຍົກຕົວຢ່າງ ກໍເກັບໄດ້ເກືອບວ່າ 9,000 ຈຸດເນາະ ຄັນເຮົາຈະຖືຍາວນະ ຍົກຕົວຢ່າງເນາະ. ບາດນີ້ຊັອດ H1 ຊ່ວງທີ່ຕະຫຼາດມັນເປັນເທຣນຂາລົງເດອາຈານ ອັນນີ້ຕະຫຼາດເປັນເທຣນຂາລົງຢູ່ ແຕ່ວ່າມັນບໍ່ເຂົ້າເງື່ອນໄຂເຮົາເນາະທຸກຄົນເນາະ ເຫັນບໍ່ເນາະ ແມ່ນຢູ່ວ່າເທຣນຕະຫຼາດເປັນຂາລົງຈັ່ງຊີ້ເນາະ ເຮົາຕ້ອງລໍໃຫ້ລາຄາຣີບາວມາຫາເສັ້ນ scalper ກ່ອນ ເຮົາເຖິງຈະເຊວໄດ້ເນາະ. ຄັນກໍລະນີແບບນີ້ນະ ລາຄາຍັງວິ່ງຢູ່ແຖວທາງໂຊນລຸ່ມຢູ່ເນາະ ຫຼືວ່າຢູ່ໃຕ້ເສັ້ນ scalper ຝັ່ງບາຍ ກໍຖືວ່າເຮົາຍັງເຊວບໍ່ໄດ້ເນາະ ເງື່ອນໄຂນີ້ເຮົາກໍຍັງເຊວບໍ່ໄດ້ເນາະ. ຫຼັງຈາກນັ້ນຕະຫຼາດຫຍັງເນາະ ຫຼັງຈາກນັ້ນຕະຫຼາດປ່ຽນເປັນຫຍັງ ເປັນຂາຂຶ້ນຈັ່ງຊີ້ເນາະ ນີ້ ຄືປັດຈຸບັນເນາະ ຮອບຂອງ H1 ຍັງເປັນຝັ່ງບາຍຢູ່ ດັ່ງນັ້ນ ຄັນເຮົາຈະຊື້ຊັອດນີ້ຂຶ້ນໄປເນາະ ທຸກຄົນຕ້ອງລໍແບບນີ້ເນາະ ລໍລາຄາຣີບາວມາຫາເສັ້ນ scalper ກ່ອນເນາະ ຕາບໃດທີ່ເທຣນຍັງເປັນ up trend ຢູ່ເນາະ ເຮົາຈະຫາຈັງຫວະບາຍຂຶ້ນແບບນີ້ເນາະ ສະເພາະໃຊ້ໃນຮອບ H1 ເນາະ. ຮອບ H1 ຫັ້ນເໝາະກັບເຮົາຫາຈັງຫວະເຂົ້າເທຣດພາຍໃນທິດລະໜຶ່ງຄັ້ງ ສອງຄັ້ງເນາະ. ກໍຖືວ່າອາດຈະບໍ່ເໝາະແບບເດເທຣດເນາະທຸກຄົນເນາະ. ອັນນີ້ຄືຫາຊັອດຫຼິ້ນພາຍໃນທິດເນາະ ທິດລະໜຶ່ງຄັ້ງສອງຄັ້ງເນາະ. ຜູ້ໃດທີ່ເປັນສາຍແບບບໍ່ມັກເທຣດດຸຫັ້ນຈະເໝາະເນາະ ສຳລັບໃຊ້ໂຕ H1 ຫັ້ນເນາະ ອາຈານຕົວຢ່າງເນາະ ຈັ່ງຊີ້. ເອົາເບິ່ງຊັອດທີ່ມັນເປັນເທຣນໜັກໆ ເຫັນບໍ່? ຊ່ວງທີ່ມັນເປັນເທຣນບາຍໜັກໆ ເຫັນບໍ່? ຊ່ວງທີ່ລາຄາຂຶ້ນມານີ້ ເຮົາສາມາດຊ້ອນຝັ່ງບາຍໄດ້ແຕ່ພີ້ເລີຍກໍໄດ້ນະ ຍົກຕົວຢ່າງນະ ຈັ່ງຊີ້ ກໍຖືວ່າຊື້ຂຶ້ນມາຈົນສຸດພີ້ນະ ຈົນໄດ້ປິດເນາະ. ເນຍ ຍົກຕົວຢ່າງເນາະ ກໍຖືວ່າເຮົາຖືອໍເດີເກືອບວ່າ 20 ປາຍມື້ໄດ້ເນາະ ເນາະ ຊັອດແບບນີ້ເນາະ ກໍຖືວ່າລັນຍາວໄປເລີຍໃນຫ້ອງຂອງ H1 ຫັ້ນ ສຳລັບຝັ່ງບາຍເດີ ຍົກຕົວຢ່າງເນາະ ສຳລັບຝັ່ງບາຍເນາະ. ບາດນີ້ຝັ່ງເຊລເດ້ຊັ້ນເນາະ ຝັ່ງເຊລກໍຄືກັນເນາະ ຝັ່ງເຊລຈະເປັນແບບນີ້ ເຫັນບໍ່? ຊ່ວງທີ່ຕະຫຼາດເປັນເທຣນຂາລົງຈັ່ງຊີ້ເນາະ ເນາະ ຄັນທຸກຄົນໂອເຄ ບາຍ ເຊລຢູ່ແຕ່ພີ້ເນາະ ຍົກຕົວຢ່າງເນາະ ເຂົາຈະເຊລເລີຍ ແລ້ວກໍເຊລໄດ້ເນາະ ແຕ່ມັນກໍມີຊັອດທີ່ເຮົາຖືກລາກຂຶ້ນໄປເນາະ ດັ່ງນັ້ນລາຄາກໍປັບຖານລົງມາເນາະ ຫຼືວ່າຄັນມັນເປັນເທຣນປຶບເນາະ ຄັນເຮົາບໍ່ຢາກເຊລເລີຍ ກໍລໍລາຄາຣີບາວມາຫາເຊັດສະເກາເປີແບບນີ້ເນາະ ເຮົາຈຶ່ງເຊລມັນ. ຢູ່ນີ້ກໍຖືວ່າມີຢູ່ສອງຊັອດໃຫ້ເຮົາເຊລເນາະ ສຳລັບລາຄາທອງຄຳ. ອັນນີ້ຮອບຂອງ H1 ເນາະ ອາຈານຍົກຕົວຢ່າງ ໜ້າຈະເຫັນພາບແບບນັ້ນເນາະທຸກຄົນ. ໂອເຄ ບາດນີ້ມາເບິ່ງຮອບຂອງເດເທຣດເຮົາເດ້ຊັ້ນເນາະ. ສຳລັບເດເທຣດນີ້ມັນເໝາະກັບທາມເຟຣມໃດເນາະ? ດຽວເດເທຣດມື້ນີ້ເຮົາຈະເທຣດ ອາຈານຈະເທຣດສົດໃຫ້ເບິ່ງເລີຍເນາະ. ໂອເຄ ອັນນີ້ຄືເຮົາຕິດຕັ້ງ ເຮົາເປີດເທຣມຂຶ້ນມາແລ້ວເດີເນາະ ມາເຊັກພວກນີ້ຕື່ມອີກເນາະ. ເຮົາໃສ່ SL 1000 ຈຸດ TP 1000 ຈຸດເນາະທຸກຄົນເນາະ. ຫຼັງຈາກນັ້ນກະຕິກພວກນີ້ໃຫ້ໝົດເນາະ ແລ້ວກະຢ່າລືມກົດໂອໂຕ້ເທຣດຢູ່ນີ້ເນາະ ໃນ MT4 ເດີ. ໂອເຄ ກໍຖືວ່າໂຕນີ້ເຮົາພ້ອມກົດອໍເດີໄດ້ແລ້ວເນາະ ພ້ອມກົດອໍເດີໄດ້ແລ້ວ ອາຈານຕົວຢ່າງເນາະ. ໂອເຄ ສົມມຸດເຮົາຈະຫາຊັອດເຂົ້າເທຣດພາຍໃນມື້ເນາະ ທາມເຟຣມທີ່ເຮົາຈະໃຊ້ ອາຈານແນະນຳໃຫ້ໃຊ້ທາມເຟຣມປະມານ M5 ຫາ M15 ເນາະ. ແຕ່ວ່າຄັນບາງຄົນກໍລໍ M15 ບໍ່ໄດ້ ກໍໃຊ້ M5 ກໍໄດ້ເນາະ ຫາຊັອດແບບນ້ອຍໆແບບນີ້ເນາະ. ໂອເຄ ຍົກຕົວຢ່າງເນາະ ຍົກຕົວຢ່າງ ເອົາສະເພາະຕະຫຼາດອາທິດນີ້ຊະເນາະ. ໂອເຄ ອາຈານຍົກຕົວຢ່າງວັນຈັນຈັ່ງຊີ້ເນາະ ຕະຫຼາດມື້ວານນີ້ເນາະ. ອັນນີ້ຕະຫຼາດມື້ວານນີ້ ຄັນເຮົາບໍ່ໄດ້ຄິດຫຍັງຫຼາຍເນາະ ຄັນເຮົາຈະເທຣດຕາມເທຣມເລີຍ ກໍຄືທຸກຄົນຈະໄດ້ບາຍຂຶ້ນມາແລ້ວເນາະ ທອງ ທຸກຄົນຈະໄດ້ຊ້ອນຂຶ້ນມາແບບນີ້ເລີຍເນາະ ປະມານເກືອບວ່າຮອດ 10,000 ຈຸດເນາະ. ແຕ່ວ່າຊັອດທີ່ທຸກຄົນສາມາດຫຼິ້ນໄດ້ເນາະ ເວລາລາຄາຫຍໍ້ລົງມາຫັ້ນນະ ມັນມີຊັອດທີ່ທຸກຄົນສາມາດຊ້ອນຫຍັງ ຊ້ອນຝັ່ງບາຍໄດ້ຢູ່. ຍົກຕົວຢ່າງຈັ່ງຊີ້ ເຫັນບໍ່? ນີ້ ຊ່ວງທີ່ຕະຫຼາດເປັນຫຍັງ ເປັນອັບເທຣນເນາະ ເວລາຕະຫຼາດຍັງເປັນອັບເທຣນຢູ່ແບບນີ້ເນາະ ສິ່ງທີ່ທຸກຄົນຕ້ອງໂຟກັສກໍຄືລໍລາຄາຣີບາວມາຫາເຊັດສະເກາເປີຝັ່ງບາຍເຮົາແບບນີ້ເນາະ. ກໍຖືວ່າຈັງຫວະນີ້ກໍບາຍຂຶ້ນໄປເນາະ. ຄັນຈະຖືຈົນສຸດເທຣນແບບນີ້ກໍໄດ້ເນາະ ກໍຖືວ່າທຸກຄົນເຂົ້ານີ້ ຫຼືວ່າອອກຢູ່ເສັ້ນສະເກາເປີກໍໄດ້ເນາະ. ຊັອດແລກນີ້ ຄັນເຂົ້າຢູ່ໂຊນຫັ້ນ ກໍເທກໄດ້ຢູ່ໂປຣຟິດເນາະ ອາຈານຍົກຕົວຢ່າງເນາະ. ແລ້ວຄັນເຂົ້າໂຊນນີ້ເນາະ ກໍເທກໄດ້ເກືອບວ່າ 3,000 ຈຸດເນາະ ກໍຖືວ່າໂອເຄໄປແລ້ວເນາະ ພາຍໃນມື້ນັ້ນເນາະ ປິດໄປເລີຍ ຍົກຕົວຢ່າງ. ຫຼັງຈາກນັ້ນຕະຫຼາດນີ້ ຕະຫຼາດຄ່ອຍໆເປັນເທຣນຂຶ້ນມາເນາະ. ບາດນີ້ ແລ້ວມັນກໍມີຊັອດ M5 ທີ່ມັນປ່ຽນເປັນຝັ່ງເຊລເນາະທຸກຄົນເນາະ. ນີ້ ເອົາເບິ່ງຊັອດທີ່ມັນປ່ຽນເປັນຝັ່ງເຊລ ອາຈານຍົກຕົວຢ່າງ ຄືຊັອດທີ່ມັນປ່ຽນເປັນຝັ່ງເຊລໃນ M5 ຈັ່ງຊີ້ ລາຄາບໍ່ມາຫາເຊັດສະເກາເປີຝັ່ງເຊລເນາະ ເຮົາກໍເລີຍບໍ່ໄດ້ເຊລເນາະ. ຫຼັງຈາກນັ້ນເຮົາບໍ່ໄດ້ເຊລກໍມື້ນີ້ເນາະ ເອົາຕະຫຼາດມື້ນີ້ເລີຍເນາະ ລາຄາຫຍັງເນາະ ໃຫ້ທຸກຄົນມາກເສັ້ນໄວ້ກ່ອນເນາະ. ມື້ນີ້ຫັ້ນນະ ເຫັນບໍ່ ຕະຫຼາດຍັງເປັນອັບເທຣນຢູ່ ສະແດງວ່າ ໂອເຄ ຊັອດມື້ເຊົ້ານີ້ເນາະ ຄັນຜູ້ໃດຊື້ຂຶ້ນມາກໍຊື້ໄດ້ເລີຍເນາະ. ນີ້ ຊັອດທີ່ທຸກຄົນສາມາດບາຍໄດ້ເນາະ ຫຼືວ່າຊັອດນີ້ທຸກຄົນສາມາດບາຍໄດ້ເລີຍເນາະ ເຂົ້າບາຍໄດ້ ແລ້ວກໍຖືຕາມຮອບອັນນັ້ນເນາະ. ນີ້ ກໍສາມາດເທກໂປຣຟິດໄດ້ປະມານເທົ່າໃດ ຊັອດແບບນີ້ເນາະ ກໍເທກໄດ້ຢູ່ປະມານ 2,000 ຈຸດ 3,000 ຈຸດໄດ້ເນາະ. ເກັບພາຍໃນຮອບມື້ນັ້ນກໍຖືວ່າຈົບໄປເລີຍ ຍົກຕົວຢ່າງເນາະ. ບາດນີ້ຕະຫຼາດປັດຈຸບັນນີ້ອາຈານ ນີ້ ມື້ນີ້ເນາະທຸກຄົນເນາະ ນີ້ ຊ່ວງທີ່ມັນທຸບລົງມາຫວ່າງຄ່ຳນີ້ ທີ່ມັນ ເຫັນບໍ່? ຂໍ້ສັງເກດ ຂໍ້ລະວັງໄວ້ໜ້ອຍໜຶ່ງກໍຄືເນາະ ເວລາເທຣນຕະຫຼາດເປັນຝັ່ງບາຍໜັກໆ ແບບນີ້ ຍົກຕົວຢ່າງເນາະ ເວລາມັນເບຣກ ຫຼືວ່າເໜືອເສັ້ນສະເກາເປີຝັ່ງເຊລຈັ່ງຊີ້ເນາະ ຖາມວ່າເຊລໄດ້ບໍ່? ກໍເຊລໄດ້ເນາະ ຕັ້ງແຕ່ວ່າເຮົາສວນເທຣນຊື່ໆເນາະ. ແຕ່ວ່າຄັນ ໂອເຄ ມື້ນີ້ມັນປ່ຽນເປັນຂາລົງໄປນີ້ຫັ້ນເນາະ ຈັງຫວະນີ້ອາດຈະບໍ່ໄດ້ເຊລ ຍ້ອນວ່າ ໜຶ່ງ ລາຄາບໍ່ສາມາດຂຶ້ນມາຫາເສັ້ນສະເກາເປີຝັ່ງເຊລຄືນໄດ້ເນາະ ກໍຖືວ່າຊັອດນີ້ບໍ່ໄດ້ເຊລເນາະ ສະເພາະມື້ນີ້ເນາະ. ບາດນີ້ຫຼັງຈາກນັ້ນລາຄາຫຍັງ ລາຄາດັນປ່ຽນເປັນຝັ່ງບາຍນະທຸກຄົນເນາະ. ຝັ່ງບາຍນີ້ຄືກັນເນາະ ຝັ່ງບາຍເນາະ ກະບາຍບໍ່ໄດ້ຄືກັນເນາະ ບາຍບໍ່ໄດ້ຄືກັນເນາະ ມື້ນີ້ ກໍຄືອາດຈະລາຄາລົງມາບໍ່ຮອດເນາະ ລົງມາບໍ່ຮອດເລີຍ ກໍບໍ່ໄດ້ຈັດບາຍມັນ. ບາດນີ້ ນະເວລາປັດຈຸບັນເນາະ ນະເວລາປັດຈຸບັນທີ່ເຮົາໄລຟ໌ກັນນີ້ແຫຼະເນາະ ຕະຫຼາດອຽງມາຝັ່ງຫຍັງອາຈານ? ຝັ່ງເຊລແລ້ວເນາະ ຮອບຂອງ M5 ເນາະ. ດັ່ງນັ້ນ ຄັນເຮົາຈະເຂົ້າເຊວເນາະ ອາຈານຍົກຕົວຢ່າງເນາະ ຄັນເຮົາຈະເຂົ້າເຊວຄືໜຶ່ງ ທຸກຄົນມາກນີ້ໄວ້ກ່ອນເນາະ ແລະທຸກຄົນຕີແຖວລາຄາປະມານນີ້ເນາະ ແຖວເສັ້ນສະກອບເປີເຮົາເນາະ ນີ້ເຮົາຈະລໍໂຊນນີ້ ເຮົາລໍແຕ່ລາຄາດີດຂຶ້ນມາຊື່ໆເນາະ ປັດຈຸບັນນີ້ ຄັນເຮົາຈະເຊວໂຟໂລລົງໄປເນາະ ໃນ M5 ຂອງມື້ນີ້ເນາະ ກໍຖືວ່າເຮົາໄດ້ຮອບນີ້ ຄັນເຮົາຈະເຂົ້າເທຣດ ສະເພາະແບບນີ້ເລີຍເນາະ ສຳລັບສາຍງານເທຣດເນາະ ລໍລາຄາຂຶ້ນມາຊື່ເນາະທຸກຄົນເນາະ ລໍລາຄາຂຶ້ນມາປັດຈຸບັນເນາະ ເຮົາເຫັນແລ້ວຕະຫຼາດເປັນດາວເທຣນເນາະ ເຮົາຈະໃຫ້ມັນຂຶ້ນມາປະມານເກືອບວ່າ 3000 ຈຸດເນາະ ລໍຢ່າງດຽວເນາະ ຄັນມັນດີດຂຶ້ນມາແລ້ວກໍຮອດແຖວເສັ້ນສະກອບເປີເຮົານີ້ກໍກົດໄດ້ເລີຍເນາະ ຕາບໃດທີ່ເທຣນບໍ່ທັນປ່ຽນເນາະ ປະມານນັ້ນເນາະ ຄັນແບບນີ້ຫັ້ນມີແຕ່ລໍຢ່າງດຽວເນາະ ບໍ່ໄດ້ເຮັດຫຍັງມັນເລີຍ. ໂອເຄ ພໍເຂົ້າໃຈບໍ່ ອາຈານສອນໂຕສາຍງານເທຣດເນາະ ໂຕນີ້ງ່າຍໆເລີຍເນາະ ໂຕນີ້ບໍ່ມີຫຍັງຍາກ ມັນເປັນເທຣດເນາະ ມັນເປັນອິນດີ້ທີ່ພ້ອມໃຊ້ງານແລ້ວເນາະ ເປັນລະບົບທີ່ພ້ອມໃຊ້ງານ ພ້ອມກົດ ເວົ້າງ່າຍໆຊະເນາະ ຍົກຕົວຢ່າງເດີ ສົມມຸດ ໂອເຄ ອາຈານຈະເຂົ້າເທຣດຝັ່ງບາຍເນາະ ອາຈານຍົກຕົວຢ່າງ ອາຈານບາຍຂຶ້ນມາເນາະ ນີ້ ມັນຈະວາງ SL order ໃຫ້ເຮົາເນາະ TP 1000 ຈຸດ SL 1000 ຈຸດເນາະ ທີ່ເຮົາຕັ້ງກັນຢູ່ນີ້ແຫຼະເນາະທຸກຄົນເນາະ. ໂອເຄ ອາຈານຍົກຕົວຢ່າງເນາະ ບາດນີ້ອາຈານບາຍມາໜຶ່ງອໍເດີແລ້ວເນາະ ສົມມຸດອາຈານຈະເຊວອີກຊະ ອາຈານປັບລັອດເອົາຢູ່ແຖວນີ້ແຫຼະເນາະ ເຊວປຶບ ໂອເຄ ເຮົາມີທັງບາຍທັງເຊວເນາະທຸກຄົນເນາະ ອາຈານມີທັງບາຍທັງເຊວເນາະ ຍົກຕົວຢ່າງເນາະ ສົມມຸດອາຈານປິດໄປບາດດຽວຊະເນາະ ອາຈານໂຄດອອກນີ້ ສະແດງວ່າມັນຈະປິດທັງສອງໂພຊິຊັນເຮົາເລີຍເນາະ ທັງບາຍທັງເຊວເນາະ ຍົກຕົວຢ່າງເນາະ ອາຈານໂຄດອອກຖິ້ມປຶບ ໂອເຄ ກໍຖືວ່າມັນປິດໄປເລີຍເນາະ ບໍ່ມີຫຍັງ ບໍ່ມີຫຍັງ. ບາດນີ້ຄັນກໍລະນີອາຈານບາຍເດຊະ ປຶບເນາະ ແລ້ວເຊວໃໝ່ອີກ ໂອເຄ ສົມມຸດອາຈານຈະປິດຝັ່ງບາຍເນາະ ມັນກໍຈະປິດແຕ່ອໍເດີຝັ່ງບາຍເຮົາເນາະ ສຳລັບໂຕນີ້ຫັ້ນເນາະ ເຮົາໂຄດບາຍ ອາຈານໂຄດບາຍເນາະ ໂອເຄ ມັນຈະປິດແຕ່ອໍເດີຝັ່ງບາຍເຮົາ ຍັງອໍເດີຝັ່ງເຊວເຮົາ ປະມານນັ້ນ. ໂອເຄ ອາຈານໂຄດເຊວຖິ້ມເນາະ ບາດນີ້ຊັອດແບບນີ້ຫັ້ນເນາະ ຫຼາຍຄົນຊິຖາມ ມັກຖາມອາຈານເນາະ ເວລາໃຊ້ເຄື່ອງມືເນາະ ອາຈານ ມັນລົງມາ ຕະຫຼາດເປັນດາວເທຣນແລ້ວເນາະ ລາຄາມັນເບຣກເສັ້ນສະກອບເປີລົງມາແບບນີ້ ເຮົາບາຍໄດ້ບໍ່? ບາຍໄດ້ເນາະ ເຮົາບາຍໄດ້ ຕັ້ງແຕ່ວ່າເຮົາສວນເທຣນຕະຫຼາດຢູ່ເນາະ ໃນທາມເຟຣມ M5 ດັ່ງນັ້ນ ຊັອດແບບນີ້ມັນບໍ່ເຂົ້າເງື່ອນໄຂເຮົາເນາະ ບໍ່ຄວນຫຼິ້ນຝັ່ງບາຍມັນ ເພາະວ່າຖືວ່າມັນມັກເປັນແບບນັ້ນຢູ່ແລ້ວເນາະ ຍົກຕົວຢ່າງ ດັ່ງນັ້ນ ສິ່ງທີ່ເຮົາຈະລໍຄືອາຈານຈະໃຫ້ມັນຂຶ້ນມາຫາເສັ້ນສະກອບເປີກ່ອນເນາະ ຕາບໃດທີ່ເທຣນບໍ່ທັນປ່ຽນເນາະ ເຮົາຄ່ອຍກົດມັນນິ້ມໆເນາະ ຄ່ອຍກົດເອົາແບບນັ້ນເລີຍເນາະ ໜ້າທີ່ເຮົາກໍລໍຢູ່ຊື່ຕອນນີ້ ບໍ່ມີຫຍັງ. ສຳລັບການໃຊ້ງານເທຣດເດີ ມີປະມານນີ້ເລີຍເນາະທຸກຄົນເນາະ ບໍ່ມີຫຍັງເລີຍເດີເນາະ ສຳລັບການໃຊ້ງານເທຣດເນາະ ເອົາໄປກົດ ເອົາໄປລໍສັນຍານການເທຣດໄດ້ເລີຍເນາະ ສຳລັບນັກຮຽນອາຈານຫັ້ນເນາະ ເອົາໄປເທຣດໄດ້ເນາະ ບໍ່ມີຫຍັງ. ສຳລັບໂຕ EA ຫັ້ນເນາະ ອາຈານໄດ້ເປີດໂຕມາສເຕີແລ້ວເນາະ ອາຈານໄດ້ເປີດໂຕມາສເຕີແລ້ວເນາະ ຜູ້ໃດຢາກມາໂຟໂລສັນຍານການເທຣດກໍໄປໂຟໂລໄດ້ເນາະ ຢູ່ໃນຫ້ອງເຮົາຫັ້ນເນາະ ເພາະວ່າໂຕນັ້ນຫັ້ນ ມັນມີຫຼາຍຄົນເນາະ ທີ່ອາຈານໄລຟ໌ສອນໂຕຕິດຕັ້ງ EA ມື້ວານນີ້ແຫຼະເນາະທຸກຄົນເນາະ ມັນມີຫຼາຍຄົນຍັງເຮັດບໍ່ເປັນ ວ່າງ່າຍຊະເນາະ ລົງວິນໂດເຊີເວີຍັງບໍ່ທັນເປັນເທື່ອເນາະ ລົງ EA ສັງກໍບໍ່ທັນເປັນເທື່ອເນາະ ມັນຄືວ່າຫຍຸ້ງຍາກໂພດເນາະ ຜູ້ໃດກໍບໍ່ໄດ້ເປັນ IT ເດ້ ມັນກໍເລີຍຍາກໆໜ້ອຍໜຶ່ງເນາະ ອາຈານກໍເລີຍວ່າອາຈານເປີດໃຫ້ທຸກຄົນມາໂຟໂລສັນຍານເອົາຊະເນາະ ຜູ້ໃດຍອມຮັບຄວາມສ່ຽງໄດ້ກໍຈຶ່ງໄປຕາມເນາະ ຈຶ່ງໄປໃຊ້ຫັ້ນເນາະ ເອົາໄປນັ້ນເອົາຊະ ມັນຈຶ່ງງ່າຍ ແລ້ວກໍມັນກໍບໍ່ໄດ້ໃຫ້ທຸກຄົນຕ້ອງມາເສຍຄ່າເຊົ່າ VPS server ອີກເນາະ ກໍປະຢັດຄ່າໃຊ້ຈ່າຍເຮົາໄປອີກເນາະ ເດືອນລະ 7 ຫຼຽນເນາະ ໂຕນັ້ນກໍຄືມາໂຟໂລສັນຍານຂອງອາຈານຟຣີເນາະ. ໂອເຄ ດຽວນີ້ເຮົາລໍລາຄາຂຶ້ນມາກ່ອນເນາະທຸກຄົນເນາະ ແລ້ວເຮົາຈະກົດເຊວນຳກັນເນາະ. ອາດຈະຫຼິ້ນຝັ່ງເຊວແຫຼະເນາະ ແຕ່ວ່າລໍລາຄາຂຶ້ນມາກ່ອນ. ເຮົາເຫັນແລ້ວ M5 ເຮົານີ້ ໂອເຄ ຮອບຂອງ M5 ນີ້ເຮົາເທຣດຕາມເທມເດີເນາະ ອາຈານໃຫ້ແນະນຳເທຣດຕາມລະບົບເລີຍເນາະ ໃຫ້ບໍ່ຕ້ອງຄິດຫຍັງຫຼາຍເນາະ ເວລາໃຊ້ໂຕເທມຫັ້ນເນາະ. ແມ່ນເນາະ ອັນນີ້ຖືວ່າຍາກເລີຍເນາະ ວ່າຜູ້ໃດບໍ່ເຄີຍເຮັດແລ້ວມັນຍາກໆໜ້ອຍໜຶ່ງເນາະ ມັນກະຜູ້ໃດຕັ້ງໃຈແທ້ໆ ຈຶ່ງສາມາດເອົາລະບົບໄປຣັນໄດ້ ແຕ່ວ່າ ໂອເຄ ມັນກະມີ ອາຈານໄດ້ຣັນໂຕມາສເຕີປະໄວ້ແລ້ວເນາະທຸກຄົນເນາະ ອາຈານຣັນມາສເຕີປະໄວ້ໃຫ້ແລ້ວເນາະ ພອດມາສເຕີເຮົາຢູ່ໃສວະ? ໂອເຄເນາະ ນີ້ໂຕນີ້ເນາະ ອັນນີ້ຈະເປັນພອດມາສເຕີເນາະ ທີ່ອາຈານຣັນປະໄວ້ໃຫ້ແລ້ວເນາະ ກະສາມາດມາໂຟໂລສັນຍານການເທຣດໄດ້ເລີຍເນາະ. ນນີ້ຄືພອດມາສເຕີເຮົາເດີເນາະ ໂຣບອດເທຣດເດີອິດສະຫຼະເນາະທຸກຄົນເນາະ. ອາຈານເປີດໄວ້ປະໄວ້ໃຫ້ເນາະ ແລ້ວກໍກົດໂອໂຕ້ເທຣດປະໄວ້ ກໍລັນໃນທາມເຟຣມເດ 1 ເນາະ ກໍຖືວ່າຫາສະຕາດພອດມື້ນີ້ເນາະ. ກໍມີຫຍັງເຮົາຕິດຕາມຜົນງານນຳກັນເນາະ ສຳລັບໂຕໂຣບອດເທຣດເດີອິດສະຫຼະເນາະ ຫຼືວ່າ EA ເທຣດເດີອິດສະຫຼະຫັ້ນ ອັນນີ້ອາຈານລັນໄວ້ໃຫ້ແລ້ວເນາະ. ສຳລັບໂຕກັອບປີ້ເທຣດ ຫຼືວ່າການເຊື່ອມພອດ ກໍບໍ່ໄດ້ມີຫຍັງຍາກນະທຸກຄົນເນາະ ກໍຖືວ່າງ່າຍທີ່ສຸດເນາະ. ຜູ້ໃດທີ່ມີບັນຊີເທຣດກັບໂບຣກເກີອິນເຕີສະເຕລາຢູ່ແລ້ວເນາະ ກໍຖືວ່າສາມາດມາຟອລໂລສັນຍານການເທຣດໄດ້ເລີຍນະ. ອາຈານຍົກຕົວຢ່າງແບບນັ້ນຫັ້ນແຫຼະເນາະ. ໂອເຄ ໂອເຄ ມາເບິ່ງໂຕເທີມເທຣດເຮົາກ່ອນເນາະ. ເຫັນບໍ່ ລາຄາປັດຈຸບັນມັນດີດຂຶ້ນມາແລ້ວເນາະ ເຮົາກໍຕ້ອງໄດ້ລໍໜ້ອຍໜຶ່ງແຫຼະເນາະ ລໍແບບເຍືອກເຢັນແຫຼະເນາະທຸກຄົນເນາະ. ຄັນເຮົາຈະເຊລໃນຮອບນີ້ເນາະ ກໍລໍເບິ່ງເນາະວ່າເຄື່ອງມືເຮົາມັນຈະລອຍກັບເຮົາຫຼືບໍ່ເນາະ ໃນຊ່ວງເວລາປັດຈຸບັນນີ້ເນາະ. ກໍຄື ໂອເຄ M5 ແລ້ວເນາະ M5 ນີ້ເວລາເຂົ້ານີ້ເທກໂປຣຟິດປະມານເທົ່າໃດອາຈານ? ເກັບໄດ້ 1,000 ຈຸດເນາະທຸກຄົນເນາະ. ເກັບໄດ້ 500 ຈຸດ ຫາ 1,000 ຈຸດ ຫາ 2,000 ກໍພໍດີງາມເນາະ. ຖືວ່າຈົບຮອບແບບໄວໆເນາະ ຈົບຮອບແບບໄວໆ ອາຈານຄິດວ່າເນາະ. ໂອເຄ ຜູ້ໃດທີ່ສະໝັກໂຕໃຊ້ງານເທີມເທຣດບໍ່ເປັນກໍບໍ່ເປັນຫຍັງນະທຸກຄົນເນາະ. ກະຜູ້ໃດຢາກໃຊ້ງານ EA ອາຈານກໍມີແຕ່ມາຕິດຕາມ ຫຼືວ່າມາກັອບປີ້ເທຣດເອົາກໍໄດ້ເນາະ ກໍແບບນັ້ນກໍໄດ້ຄືກັນເນາະ. ສຳລັບໂຕກັອບປີ້ເທຣດຫັ້ນແມ່ນອາຈານຈະບໍ່ໄດ້ຫັກໂປຣຟິດແຊຣິງຫຍັງທັງນັ້ນເນາະ ກໍຄືເຮົາໃຊ້ງານຟຣີເລີຍເນາະ. ໃນສ່ວນໂຕເທີມເທຣດນີ້ຄືກັນເນາະ ເອົາໄປເທຣດຟຣີເນາະ ບໍ່ມີຫຍັງເນາະ. ໂຕນີ້ກໍເນາະ ສະເພາະນັກຮຽນອາຈານເນາະ ອາຈານໃຫ້ໃຊ້ຟຣີໝົດເນາະ. ເອົາໄປໃຊ້ ແລ້ວກໍລໍຕາມລະບົບທີ່ອາຈານສອນໃຫ້ຫັ້ນແຫຼະເນາະ ມັນບໍ່ໄດ້ມີຫຍັງເລີຍ ໂຕໃຊ້ເຄື່ອງມືເທີມເທຣດເນາະ. ອາຈານຍົກຕົວຢ່າງ ຄັນເຮົາບໍ່ໄດ້ຊີຣຽສຫຍັງເນາະ ສົມມຸດທຸກຄົນບໍ່ໄດ້ຄິດຫຍັງຫຼາຍຊະເນາະ ເພາະວ່າມືໃໝ່ສ່ວນຫຼາຍມັນກໍຄິດຫຼາຍໂພດເນາະ ມັນກໍເຈັບຫົວເຈັບເສັ້ນມາຊ້ຳເນາະ ສຸດທ້າຍມາຄິດຫຼາຍກໍພອດແຮງແຕກຫຼາຍຈັ່ງຊີ້ເນາະ. ໂອເຄ ຊ່ວງທີ່ຕະຫຼາດເປັນອັບເທຣນຊ່ວງເຊົ້າຊີ້ເນາະ ຊິຄິດຍາກຊີ້ເນາະ ລາຄາວິ່ງມາຫາເຊັກສະຄອບເປີກໍຊື້ຂຶ້ນໄປຕົວະ ຊື້ຂຶ້ນໄປກ່ອນ ຊື້ຂຶ້ນໄປກ່ອນ ກໍຖືວ່າເກັບຮອບມັນກໍຈົບແລ້ວ ຊ່ວງເຊົ້າເນາະ. ບາງຄົນມາເຊລ ເຊລ ເຊລຈັ່ງຊີ້ ພອດກໍແຕກແລ້ວເນາະ. ໃຫ້ເຂົ້າໃຈແບບນັ້ນເນາະ ເວລາໃຊ້ເຄື່ອງມືເນາະ ຄື ໂອເຄ M5 ສັນຍານຝັ່ງບາຍມັນມາແລ້ວ ຕະຫຼາດເຊົ້າຫັ້ນນະທຸກຄົນເນາະ. ລໍລາຄາຣີບາວມາຫາເຊັກສະຄອບເປີ ຊື້ຂຶ້ນມາໂລດແຫຼະເນາະ. ໄດ້ກຳໄລ 1,000 ຈຸດ 2,000 ຈຸດ ພາຍໃນມື້ນັ້ນເຮົາພັກເລີຍກໍໄດ້ເນາະ ບໍ່ຕ້ອງເທຣດມັນຕໍ່ເນາະ ເຮັດແບບນັ້ນ ຖືວ່າຈົບເນາະ ໃຫ້ເຂົ້າໃຈແບບນັ້ນເນາະ. ແລ້ວໂອເຄ ປັດຈຸບັນນີ້ຄືກັນເນາະ ຄັນເຮົາບໍ່ທັນເທຣດຕະຫຼາດຊ່ວງເຊົ້າ ເຮົາກຳລັງເຂົ້າມາເທຣດຕະຫຼາດອາເມລິກາເນາະ ກໍຄືອາຈານເວົ້າແລ້ວ ເຮົາຈະລໍໃຫ້ລາຄາຣີບາວມາຫາເຊັກສະຄອບເປີຝັ່ງເຊລກ່ອນເນາະ ຕາບໃດທີ່ເທຣນບໍ່ທັນປ່ຽນເນາະ ເພາະວ່າເຮົາເຫັນແລ້ວນີ້ເນາະ ກໍຖືວ່າຄັນມັນປຶບເນາະ ມັນເປັນເທຣນແບບນີ້ປຶບເນາະ ຄັນມັນຂຶ້ນມາໃຫ້ເຮົານີ້ຖືວ່າແຈ່ມເລີຍເນາະ ກໍຖືວ່າເຮົາຈະໄດ້ຮອບແລກໃນການເຊລເນາະ. ຕາບໃດທີ່ເທຣນບໍ່ທັນປ່ຽນເນາະ ຫຼືຍັງເປັນດາວເທຣນແບບນີ້ເນາະ ກໍຖືວ່າແຈ່ມເລີຍສຳລັບຝັ່ງເຊລເຮົາ ນະເວລາປັດຈຸບັນນີ້ເນາະ ນະຕະຫຼາດອາເມລິການີ້. ໂອເຄ ຜູ້ໃດເຫັນໂຕເທີມເທຣດນີ້ງ່າຍບໍ່ເນາະ? ພິມມາໃຫ້ອາຈານແດ່ ຍາກຫຼືງ່າຍເນາະ? ບໍ່ມີຫຍັງເນາະ ຕິດຕັ້ງ MT4 ແລ້ວກໍຈົບເນາະ ລໍເປີດກຣາຟຂຶ້ນມາແລ້ວກໍເທຣດແລ້ວກໍແລ້ວເນາະ ບໍ່ມີຫຍັງເນາະ. ສ່ວນເຮົາຈະລົງລັອດແບບໃດ ບໍລິຫານພອດແບບໃດນີ້ ອາຈານເຄີຍສອນໄປແລ້ວເນາະ ອາຈານສອນໃຫ້ໝົດແລ້ວເນາະ ກໍໜ້າຈະບໍ່ມີບັນຫາຫຍັງທັງນັ້ນເນາະ ໂຕນີ້. ໂອເຄ ໃຜມີຄຳຖາມເພີ່ມເຕີມບໍ່ ຢາກຖາມອາຈານ? ໃຜມີຄຳຖາມຫຍັງເພີ່ມເຕີມບໍ່? ສ່ວນຫຼາຍນັກຮຽນອາຈານເນາະ ເວລາສອນນີ້ບໍ່ຢາກເຂົ້າເບິ່ງເນາະ ທຸກຄົນເນາະ ເຂົ້າເບິ່ງເນາະ. ເວລາພອດແຕກມາກໍຍາກເນາະ. ດັ່ງນັ້ນ ເວລາເຮົາຈະເທຣດໃໝ່ອີ່ສັງກໍແລ້ວແຕ່ເນາະ ສິ່ງທີ່ທຸກຄົນຕ້ອງຮູ້ກໍເຄື່ອງມືເຮົາ ລະບົບເຮົາເນາະ. ອາຈານຍົກຕົວຢ່າງເນາະ ທຸກຄົນເຂົ້າມາຕະຫຼາດ 100 ຄົນເນາະ ມັນຈະມີແນວຄິດບໍ່ຄືກັນເນາະ. ດັ່ງນັ້ນ ລະບົບເທຣດເຮົາກໍຈະບໍ່ຄືກັນເລີຍເນາະ. ຄັນລະບົບໂຕໃດມັນໃຊ້ໄດ້ດີເນາະ ກໍໃຫ້ທຸກຄົນໃຊ້ເນາະ. ຍົກຕົວຢ່າງ ອາຈານຍົກຕົວຢ່າງເນາະ ສົມມຸດນັກຮຽນອາຈານເອົາເທມໂຕນີ້ໄປໃຊ້ເນາະ ເອົາເທມເທຣດໂຕນີ້ໄປກົດອໍເດີເນາະ. ໃຫ້ທຸກຄົນຄິດງ່າຍໆຊະເນາະ. ສົມມຸດທຸກຄົນເອົາເທມ ສົມມຸດມີກົກໄມ້ກົກໜຶ່ງຊະເນາະ ອາຈານ ມີກົກໄມ້ຊະເນາະ ມີກົກໄມ້ເດີ ມີກົກໄມ້ເນາະ. ອັນນີ້ຄືກົກໄມ້ເນາະ ກົກໄມ້ເນາະ. ອັນນີ້ເປົ້າໝາຍເຮົາຄືໄປหั่ນກົກໄມ້ ຫຼືໄປຕັດກົກໄມ້ນີ້ໃຫ້ມັນຂາດຊະເນາະ. ອາຈານຈະມີເຄື່ອງມືໃຫ້ທຸກຄົນໄດ້ເລືອກ ໜຶ່ງກໍຄືມີດ ມີດນ້ອຍເນາະທຸກຄົນເນາະ ມີດນ້ອຍເນາະ. ສອງມາກໍຄືພ້າເນາະ ຍົກຕົວຢ່າງເນາະ ພ້າເນາະ. ສາມມາໃສເນາະ ສາມມາແມ່ນຂວານເນາະ ຂວານ ເຮົາບັກກົກໄມ້ໃຫຍ່ເນາະ. ສີ່ມາແມ່ນຫຍັງ? ສີ່ມາແມ່ນຈັກສະຕີນເນາະ ຈັກເນາະ. ອາຈານໃຫ້ທຸກຄົນເລືອກເດີເນາະ ສີ່ຢ່າງນີ້ທຸກຄົນຈະເລືອກໃຊ້ຫຍັງເນາະ ເພື່ອມາຕັດກົກໄມ້ນີ້ໃຫ້ຂາດເນາະ. ມັນມີສີ່ເຄື່ອງມືເນາະ ໜຶ່ງຈະໃຊ້ມີດບໍ່ ສອງຈະໃຊ້ພ້າ ສາມຈະໃຊ້ຂວານ ຫຼື ສີ່ຈະໃຊ້ຈັກສະຕີນ ເພື່ອບັກກົກໄມ້ນີ້ໃຫ້ຂາດ ໃຫ້ທຸກຄົນເລືອກເອົາເນາະ ທຸກຄົນຈະເລືອກຕົວໃດເອົາເນາະ. ແຕ່ວ່າເປົ້າໝາຍເຮົາກໍຄືເນາະ ທັງສີ່ເຄື່ອງມືນີ້ມີເປົ້າໝາຍອັນດຽວກັນ ຄືບັກກົກໄມ້ນີ້ໃຫ້ຂາດເນາະ. ແລ້ວມາເບິ່ງເນາະ ເຄື່ອງມືຕົວໃດມັນຈະຕອບໂຈດເຮົາ ຕົວໃດມັນຈະໄດ້ໃຫ້ເຮົາເຮັດວຽກໄວຂຶ້ນ ຫຼືວ່າຊ້າຂຶ້ນ ຕົວໃດຈະເຮັດໃຫ້ເຮົາໄປເປົ້າໝາຍໄດ້ໄວຂຶ້ນ ໃຫ້ທຸກຄົນເລືອກເບິ່ງ ຢາກຮູ້ເນາະ. ອັນນີ້ຂຶ້ນກັບວິທີເຮົາເລືອກເນາະ ເຮົາເປັນເທຣດເດີຄືກັນເນາະ. ທຸກມື້ນີ້ມັນມີອາຄາເດມີ ຄົນທີ່ເຂົາສອນມັນຫຼາຍເນາະ ຢູ່ບ້ານເຮົາເນາະ ຫຼືວ່າຢູ່ໄທກໍແລ້ວແຕ່ ມັນຂຶ້ນກັບເຮົາເອງເນາະ ທີ່ເຮົາຈະເຂົ້າມາສຶກສາໃນຕະຫຼາດ ເຮົາຈະເລືອກໂຄດ ຫຼືວ່າເລືອກເຄື່ອງມືຕົວໃດເນາະ ເລືອກໄປຮຽນນຳໃຜ ເພື່ອມັນສາມາດຕໍ່ຍອດໃຫ້ເຮົາ ຫຼືວ່າໃຫ້ເຮົາບັນລຸເປົ້າໝາຍເຮົາໃຫ້ໄວທີ່ສຸດ. ຄືຕົວຢ່າງອາຈານເທຣດມາ 9 ປີແລ້ວເນາະ ປີນີ້ເປັນປີທີ 10 ແລ້ວເນາະ ແຕ່ 2015 ອາຈານຜ່ານມາຫຼາຍຢ່າງແລ້ວ ມັນເຖິງຈະສາມາດເວົ້າໄດ້ເນາະ. ເວລາເວົ້າເຮົາເຫັນພາບເລີຍເນາະ ເຮົາເຫັນຄົນມາຮຽນໃໝ່ໆນຳເຮົານີ້ ເຮົາເບິ່ງນີ້ ເບິ່ງນັ້ນເຮົາກໍຮູ້ລະ ຄົນນີ້ເທຣດໄດ້ຫຼືບໍ່ໄດ້ເນາະ ຄົນນີ້ມີຄວາມຕັ້ງໃຈຫຼືບໍ່ຕັ້ງໃຈຈັ່ງຊີ້ເນາະ ເຮົາມີປະສົບການພໍເນາະ ທີ່ຈະເບິ່ງເນາະ ມັນກໍເລີຍງ່າຍ. ດັ່ງນັ້ນ ເວລາເຮົາເຈີແບບນີ້ໃນຕະຫຼາດຄືກັນເນາະ ລະບົບມັນມີຫຼາຍເນາະ ເຄື່ອງມືມັນມີຫຼາຍເນາະ ຂຶ້ນຢູ່ກັບເຮົາຈະເລືອກໃຊ້ຊື່ໆເທົ່ານັ້ນເນາະ. ແລ້ວຕ້ອງຖາມວ່າເຄື່ອງມືຕົວນັ້ນມັນເໝາະກັບເຮົາຫຼືບໍ່ເນາະ ເທົ່ານັ້ນຊື່ໆ. ອາຈານຕົວຢ່າງເນາະ ມັນບໍ່ມີລະບົບໃດຜິດ ລະບົບໃດຖືກ ຕັ້ງແຕ່ວ່າຕົວທີ່ໃດທີ່ເຮົາໃຊ້ແລ້ວເຮັດໃຫ້ເຮົາສາມາດໄປໄວເນາະ. ດັ່ງນັ້ນ ບົດຮຽນຕ່າງໆເນາະ ທີ່ອາຈານເອົາມາໃຫ້ ຫຼືອາຈານເອົາມາສອນເນາະ ອາຈານເອົາສະເພາະໂຕທີ່ມັນຄິດວ່າອາຈານວ່າມັນໃຊ້ໄດ້ຈິງເນາະ ມັນໃຊ້ໄດ້ແທ້ເນາະ ແລ້ວມັນເທຣດໃຫ້ທຸກຄົນສາມາດຢູ່ນຳຕະຫຼາດໄດ້ເລີຍເນາະ ເຖິງເອົາມາສອນໃຫ້ເນາະ. ເຮົາບໍ່ຢາກສອນໄປ ເວົ້າງ່າຍຄືລ່າຍໄປເລື້ອຍໆຈັ່ງຊີ້ເນາະ ຫຼືວ່າໄປຈັບພີ້ຈັບພຸ້ນມາເວົ້າເນາະ ເຮົາບໍ່ເອົາແບບນັ້ນເນາະ ກໍຄືເຮົາເວົ້າກັນໂຕໜ້າງານຫັ້ນເນາະ ໃຫ້ທຸກຄົນໄດ້ເຫັນພາບ. ດັ່ງນັ້ນ ຄັນເຮົາຈະບັກກົກໄມ້ໃຫ້ມັນໄວເນາະ ສິ່ງທີ່ເຮົາຕ້ອງໃຊ້ຄືຈັກສະຕີນນີ້ ເຮົາປະບໍ່ໄດ້ເລີຍເນາະ. ເຮົາໄປໃຊ້ມີດຫັ້ນ 10 ປີມັນກໍບໍ່ຂາດເນາະ ໃຊ້ຂວານນີ້ກໍຍັງພໍແຮງແລ້ວເນາະ 2-3 ທິດເນາະ ໃຊ້ພ້ານີ້ກໍພໍແຮງ ໃຊ້ຂວານກໍລະດັບພຸ້ນແຫຼະເນາະ. ຈັກສະຕີນບໍ່ຮອດຊົ່ວໂມງຊ້ຳເນາະ ມັນກໍຂາດແລ້ວກົກໄມ້ ຍົກຕົວຢ່າງ. ອັນນີ້ຂຶ້ນຢູ່ກັບເຮົາໃຊ້ເນາະ ໃຫ້ເຂົ້າໃຈແບບນັ້ນເລີຍເນາະ. ອາຈານຍົກຕົວຢ່າງເຫັນພາບແບບນັ້ນເນາະ. ອັນນີ້ເຄື່ອງມືຄືກັນເນາະ. ໂອເຄ ເຮົາເຫັນແລ້ວເນາະວ່າ ເງື່ອນໄຂມັນມາແລ້ວເນາະ ຝັ່ງເຊລເນາະ. ແຕ່ຖາມວ່າທຸກຢ່າງມັນຂຶ້ນກັບເຮົາເນາະ ຄັນລາຄາມັນຣີບາວມານີ້ ເຮົາກ້າກົດເຊລຫຼືບໍ່ ເຮົາກ້າເຂົ້າຫຼືບໍ່ ເທົ່ານັ້ນຊື່ໆ ໃນປັດຈຸບັນນີ້. ດັ່ງນັ້ນ ຄັນເຮົາບໍ່ກ້າເຂົ້າ ກໍຖືວ່າລະບົບນີ້ບໍ່ເໝາະກັບເຮົາເນາະ ເຮົາກໍບໍ່ຕ້ອງໃຊ້ມັນ. ແຕ່ຕ້ອງເຂົ້າໃຈກໍເດີ ໃນຕະຫຼາດເນາະ ມັນມີແຕ່ຊື້ກັບລົງຊື່ໆເນາະ ມີແຕ່ບາຍກັບເຊລຊື່ໆ ໃນຕະຫຼາດ ມັນບໍ່ໄດ້ມີຫຍັງເນາະ ຕະຫຼາດທອງຄຳເນາະ. ແຕ່ເປັນຫຍັງເຮົາຄືຄິດຫຼາຍນຳມັນແທ້ເນາະ ຍົກຕົວຢ່າງຈັ່ງຊີ້ ຫຼືວ່າເປັນຫຍັງຄົນທີ່ເຂົ້າມາຈຶ່ງຂາດທຶນ ຫຼືວ່າລ້າງພອດ ຫຼືວ່າຕິດລົບ ເຫັນບໍ່? ບາງເທື່ອມັນເຂົ້າບໍ່ຖືກຈຸດມັນເນາະ. ຍ້ອນໜຶ່ງຫຼັກໆ ເຫດຜົນຫຼັກໆເລີຍເນາະ ເວລາເຮົາເປັນມືໃໝ່ເນາະ ກໍຄືເຮົາບໍ່ມີລະບົບເທຣດເນາະ ເຮົາບໍ່ຮູ້ຈຸດເລີ່ມຕົ້ນ ເຮົາຈະໄປເທຣດແບບໃດເນາະ. ແຕ່ວ່າຄັນເຮົາມີເຄື່ອງມືເທຣດແລ້ວເນາະ ເຮົາມີລະບົບເທຣດແລ້ວ ມັນຈະເຮັດໃຫ້ທຸກຄົນຫັ້ນວິເຄາະຕະຫຼາດໄດ້ງ່າຍຂຶ້ນເນາະ ຫຼືວ່າລໍສັນຍານການເທຣດໄດ້ງ່າຍຂຶ້ນເນາະ. ອາຈານຍົກຕົວຢ່າງໃຫ້ເຫັນພາບເປັນນັ້ນເນາະ. ໂອເຄ ເຮົາໄລ່ ເຮົາໃຊ້ໃນທາມເຟຣມ 5 ນາທີເນາະ ເຮົາລໍແຕ່ລາຄາຣີບາວຂຶ້ນມາໂຊນເທິງຊື່ ເຮົາຈະກົດເຊລຕາມເງື່ອນໄຂລະບົບເຮົາເນາະ ຕາມເງື່ອນໄຂຂອງເທຣດເຮົາເນາະ. ອັນນີ້ເຮົາບໍ່ໄດ້ເທຣດສວນລະບົບ ເຮົາເທຣດຕາມລະບົບເນາະ. ແພ້ຫຼືວ່າຂາດທຶນ ຫຼືວ່າຕິດລົບ ກໍໃຫ້ເຮົາເຂົ້າໃຈລະບົບເຮົາແບບນັ້ນ ງ່າຍທີ່ສຸດເລີຍເນາະ ບໍ່ໄດ້ມີຫຍັງຍາກ. ສຳລັບອາຈານເທຣດມື ແມ່ນອາຈານໃຊ້ສະເພາະແຕ່ວອລຸ່ມເນາະທຸກຄົນເນາະ ອາຈານຈະເບິ່ງແຕ່ວອລຸ່ມເທົ່ານັ້ນເນາະ ແລ້ວກະ EA ເທຣດເດີອິດສະຫຼະຂອງອາຈານຫັ້ນເນາະ. ອັນນີ້ອາຈານບໍ່ໄດ້ເທຣດເລີຍເນາະ ອາຈານເຊັດໄວ້ແລ້ວກໍປ່ອຍມັນເທຣດໄປເນາະ ບໍ່ໄດ້ເຮັດຫຍັງຫຼາຍເນາະ. ຍົກຕົວຢ່າງ ເອົາສະເພາະພອດ ອາຈານຣັນ ດຽວອາຈານຈະເບິ່ງພອດໃຫ້ທຸກຄົນເບິ່ງກ່ອນເນາະ. ໂຕທີ່ເຮົາຣັນກັນຫັ້ນແຫຼະເນາະ ໂຕທີ່ເຮົາຣັນກັນ ໂຕມາສເຕີເນາະ ທີ່ອາຈານຫາກະເຊັດຣັນໃຫ້ທຸກຄົນເບິ່ງຫັ້ນເນາະ. ເອົາສະເພາະມື້ນີ້ເລີຍເນາະ ທີ່ມັນເຮັດວຽກຫັ້ນເນາະ. ຍົກຕົວຢ່າງ ກໍຖືວ່າ ເຮົາເບິ່ງ history ມັນກ່ອນເນາະທຸກຄົນເນາະ. ນີ້ມັນເທຣດມາ 0.01 ຊື່ໆເນາະ ພອດນີ້ເນາະ ມັນເທຣດແບບຊິວໆເນາະ ກໍຖືວ່າຍັງມີ profit ມາລະ. ຍົກຕົວຢ່າງເຫັນບໍ່? ນີ້ກໍຖືວ່າເຮົາລັນມື້ນີ້ເລີຍເນາະ ສຳລັບ EA ຕົວນີ້ ຕົວ master ເຫັນບໍ່? ກໍຖືວ່າມີ profit ຢູ່ປະມານ 81 ອັນນີ້ຈະເປັນ auto trade ເນາະ SL TP 1000 ຈຸດ. ເອີຍ ເດີລູກ ລູກຊາຍກໍມາແຫ່ໆໃສ່ພໍ່ເນາະທຸກຄົນເນາະ. ໂອເຄ ໂດຍລູກ ກໍມີປະມານນີ້ເນາະ ສຳລັບໂຕລະບົບເທຣດເນາະ. ອັນນີ້ລະບົບທີ່ອາຈານພັດທະນາຂຶ້ນມາເນາະທຸກຄົນເນາະ. ຍົກຕົວຢ່າງເນາະ ແຕ່ຖາມວ່າເປັນຫຍັງລະບົບມັນຍັງ buy ຢູ່ອາຈານເນາະ? ຫຼາຍຄົນຖາມເປັນຫຍັງລະບົບອາຈານຈຶ່ງ buy ຢູ່ເນາະ? ປັດຈຸບັນນີ້ມັນຍັງ buy ຢູ່ເນາະ ມັນເປັນລະບົບ day follow trend ເນາະ ລັນໃນ time frame day ເປັນຫຼັກເນາະ. ຕາບໃດທີ່ຕະຫຼາດ ຄັນຕະຫຼາດ ອາຈານຍົກຕົວຢ່າງເນາະ ຄັນຕະຫຼາດຍັງປິດບວກແບບນີ້ເນາະ ສະແດງວ່າມື້ຕໍ່ໄປ ມື້ອື່ນນີ້ເນາະ ລະບົບມັນຈະໂຟກັສຝັ່ງ buy ໄປກ່ອນເນາະ ມັນຈະຫຼິ້ນແບບ follow trend ເນາະ. ຍົກຕົວຢ່າງຊັອດແບບນີ້ເນາະ ຄັນມັນປິດລົບຈັ່ງຊີ້ ໂອເຄ ມີໂອກາດມື້ອື່ນ ມື້ຕໍ່ມາມັນຈະຫຼິ້ນຝັ່ງ sell ເນາະ ເປັນລະບົບແບບ follow trend ເນາະ ສຳລັບໂຕ EA Trader ອິດສະຫຼະນັ້ນເນາະ. ໂອເຄ ຍົກຕົວຢ່າງເນາະ ຍົກຕົວຢ່າງໃຫ້ທຸກຄົນເຫັນພາບໄປນັ້ນເນາະ. ໂອເຄ ປຸບໄປກ່ອນເນາະ. ບັດນີ້ເນາະ ສຳລັບໂຕ volume ຂອງເຮົາເນາະ ໂຕເທຣດມືຫັ້ນເນາະ ອາຈານໄດ້ສອນໄປແລ້ວເນາະ ອາຈານໄດ້ໃຫ້ຄວາມຮູ້ໄປແລ້ວເນາະ ແລ້ວກໍໄດ້ເທຣດສົດໃຫ້ທຸກຄົນເບິ່ງໝົດແລ້ວເນາະ. ກະຜູ້ໃດທີ່ບໍ່ທັນໄດ້ຮຽນເນາະ ຫຼືວ່າຫາເຂົ້າມາເພຈໂຄດຊາຍເນາະ ທຸກຄົນສາມາດໄປເບິ່ງຢູ່ໃນຊ່ອງ YouTube ອາຈານໄດ້ເນາະ ພິມໄປເນາະ ໂຄດຊາຍເທຣດເດີອິດສະຫຼະເນາະ ອາຈານອັບໄວ້ໃຫ້ໝົດແລ້ວເນາະ. ສຳລັບບົດຮຽນທີ່ເຮົາສອນກັນທີ່ເທຣດມືຫັ້ນເນາະ ທຸກຄົນສາມາດໄປເບິ່ງບົດຮຽນຍ້ອນຫຼັງໄດ້ເລີຍເນາະ. ອາຈານຄິດວ່າມີປະໂຫຍດເນາະ ສຳລັບຄົນທີ່ເປັນມືໃໝ່ເນາະ ຫຼືວ່າຄົນທີ່ຫາກໍເລີ່ມເຂົ້າມາເທຣດໃນຕະຫຼາດເນາະ ເພາະວ່າໂຕຄອດໂຕນີ້ທີ່ອາຈານສອນໃຫ້ ກໍຄືອາຈານສອນຟຣີໃຫ້ເນາະ ແຕ່ວ່າການຟຣີກໍຄືມັນຟຣີແບບເຕັມທຸກຊົ່ວໂມງເນາະ ຟຣີແບບເຕັມ 100 ເນາະ. ດັ່ງນັ້ນ ຜູ້ໃດຮຽນເອົາຄວາມຮູ້ກໍຮຽນໄປເນາະ ໃຜຢາກເອົາຄວາມຮູ້ ຢາກໄດ້ຄວາມຮູ້ໃໝ່ເນາະ ກໍໄປຮຽນເອົາເນາະ ກໍໄປສຶກສາໄດ້ເລີຍເນາະ ມັນບໍ່ແມ່ນແນວຍາກນະທຸກຄົນເນາະ. ກໍຖືວ່າອາຈານກໍຄັດບົດຮຽນທີ່ມັນຈຳເປັນມາສອນໃຫ້ທຸກຄົນໝົດແລ້ວເນາະ. ອາຈານຄິດວ່າໜ້າຈະບໍ່ມີບັນຫາຫຍັງໃນສ່ວນໂຕນີ້ຫັ້ນເນາະ. ໂອເຄ ຕອນນີ້ເຮົາກໍລໍຕາມລະບົບຊື່ໆນະທຸກຄົນເນາະ ລໍຕາມລະບົບເນາະ. ມັນເຂົ້າລະບົບເຮົາກໍກົດມັນໂລດແຫຼະເນາະ ບໍ່ຊິຄິດຍາກສັງກະດາກະດໍເນາະ ໃຫ້ມັນເຂົ້າລະບົບມັນກ່ອນເນາະ ສຳລັບໃຊ້ງານຕົວເທມເທຣດຫັ້ນເນາະ. ແຕ່ວ່າສຳຄັນເວລາເຮົາເທຣດມືເນາະ ສິ່ງທີ່ຄົນຕ້ອງເຮັດກໍຄືຕ້ອງລໍເນາະ ຕ້ອງລໍມັນໄດ້ຊື່ໆເນາະ ລໍເຂົ້າຕາມລະບົບ ລໍເຂົ້າຕາມເງື່ອນໄຂເຮົາເນາະ ແລ້ວຄ່ອຍເທຣດມັນເນາະ ພາກັນລໍເອົາແບບນັ້ນຫັ້ນແຫຼະເນາະ. ໂອເຄ ໃຜມີຄຳຖາມຫຍັງເພີ່ມເຕີມບໍ່ ຈະຖາມອາຈານອີກເນາະ. ກະສຳລັບນັກຮຽນທີ່ເຂົ້າເບິ່ງອາຈານ ກະພະຍາຍາມພາກັນມີຄຳຖາມນະທຸກຄົນເນາະ. ບາງຄົນເຂົ້າມາແລ້ວກໍຮຸບຂີ້ແຂ້ວຢູ່ເນາະ ຈັກເຂົ້າມາແຕ່ເນາະ ເຂົ້າມາແລ້ວຮຸບຂີ້ແຂ້ວຢູ່ເນາະ. ຢູ່ໃນຫ້ອງອາຈານຄືກັນເນາະ ບາງຄົນອາຈານໂພສນີ້ໂພສນັ້ນໄປກໍບໍ່ມີການປະກອບສ່ວນຫຍັງ ແຕ່ວ່າຜູ້ໃດ ເວລາເຂົາເປີດກຸ່ມຂຶ້ນມານີ້ ຂ້ອຍບໍ່ຮູ້ນະ ເຂົາເປີດໃໝ່ ຂ້ອຍເຂົ້າມາກ່ອນເນາະ. ຜູ້ໃດເປີດກຸ່ມສອນເທຣດ ຂ້ອຍເຂົ້າມາກ່ອນເລີຍເນາະ ຜູ້ໃດສອນເທຣດ ຂ້ອຍເຂົ້າມາກ່ອນເນາະ ຂ້ອຍບໍ່ຮູ້ຊ້ຳວ່າເຂົ້າມາເຮັດຫຍັງ. ບາງຄົນກໍຄິດແບບນັ້ນນະ. ມັນຈະເປັນແບບນັ້ນເລີຍເນາະ ຄັນເຮົາເຂົ້າມາແບບນັ້ນ ມັນກໍກຽມໂຕໃຫ້ຕະຫຼາດແລ້ວເນາະ ມີແຕ່ເອົາເງິນມາໃຫ້ຕະຫຼາດນະ ແບບນັ້ນເນາະ. ໂອເຄ ລໍໜ້ອຍໜຶ່ງເນາະທຸກຄົນເນາະ. ທັກທາຍສະບາຍດີເດີເນາະທຸກຄົນ ໃຜເຂົ້າມາແລ້ວກໍກົດໄລກົດແຊອາຈານແດ່. ມາເບິ່ງລາຄາທອງກ່ອນ ກໍຖືວ່າມັນບໍ່ດີດຂຶ້ນມາໃຫ້ເຮົາເນາະທຸກຄົນເນາະ. ຄັນລາຄາບໍ່ດີດຂຶ້ນມາໃຫ້ເຮົາ ເຮົາກໍນັ່ງຖ້າແຫຼະເນາະ ມີແຕ່ພາກັນນັ່ງຖ້າເອົາແຫຼະເນາະ. ນັ່ງຖ້າເອົາ ຄັນມັນບໍ່ຂຶ້ນມາ ເຮົາກໍບໍ່ໄດ້ເທຣດແບບນີ້ເນາະ ກໍຖືວ່າມັນບໍ່ເຂົ້າເງື່ອນໄຂລະບົບເຮົາ ເຮົາກໍບໍ່ຈຳເປັນຕ້ອງເທຣດມັນເນາະ. ຄັນເຮົາບໍ່ເທຣດປຶບ ຖາມວ່າເຮົາຂາດທຶນບໍ່ເນາະ ເຮົາກໍບໍ່ຂາດທຶນແຫຼະເນາະ ເພາະເງິນເຮົາປົກກະຕິດີແຫຼະເນາະ ກໍບໍ່ໄດ້ເສຍເງິນໃຫ້ຕະຫຼາດແຫຼະເນາະ. ໂອເຄ ສະບາຍດີເນາະ ສະບາຍດີ. ໂອເຄ ອັນນີ້ອາຈານຍົກຕົວຢ່າງໃຫ້ເຫັນພາບໄປແລ້ວເນາະ. ເວລາເຮົາເທຣດເອງເນາະ ທຸກຢ່າງຂຶ້ນກັບການຕັດສິນໃຈຂອງເຮົາເດີເນາະ. ເຮົາຈະໃຊ້ເຄື່ອງມືເທຣດຂອງອາຈານກໍແລ້ວແຕ່ເນາະ ຫຼືວ່າເຮົາຈະກົດອໍເດີຫຍັງກໍແລ້ວແຕ່ເນາະ ຫຼືວ່າເຮົາຈະມາຕິດຕາມລະບົບຂອງອາຈານກໍແລ້ວແຕ່ເນາະ ທຸກຢ່າງຂຶ້ນກັບເຮົາຕັດສິນໃຈເນາະ ແລະ ເຮົາກໍຕ້ອງຍອມຮັບຄວາມສ່ຽງໃຫ້ມັນໄດ້ເນາະ. ໃນຕະຫຼາດຄວາມສ່ຽງມັນຫຼາຍເນາະ ດັ່ງນັ້ນ ໂອກາດທີ່ເຮົາຈະຂາດທຶນເນາະ ຫຼືວ່າລ້າງພອດນຳຕະຫຼາດມັນມີສູງຢູ່ແລ້ວເນາະ ບໍ່ວ່າຈະເປັນການເທຣດມື ຫຼືວ່າໃຊ້ງານລະບົບ. ດັ່ງນັ້ນ ທຸກຢ່າງຂຶ້ນກັບການຕັດສິນໃຈຂອງເຮົາເອງເນາະ ຄັນຈະເປັນເທຣດເດີເນາະ ອັນນີ້ອາຈານຝາກໄວ້ເນາະ. ບໍ່ແມ່ນ ບໍ່ຢາກໃຫ້ທຸກຄົນຄິດວ່າ ໂອ້ ເຂົ້າມາແລ້ວ ເຂົ້າມາເທຣດໃນຕະຫຼາດມັນງ່າຍເນາະ ເຮັດກຳໄລມັນງ່າຍເນາະ. ກ່ອນມັນຊິງ່າຍກໍຄືເຮົາຕ້ອງມີປະສົບການພຽງພໍເນາະ ເຮົາເຖິງຈະເທຣດໄດ້ລັກສະນະແບບນັ້ນເນາະ. ແຕ່ວ່າຄັນເຮົາເລີ່ມຕົ້ນໃໝ່ເນາະ ປະສົບການເຮົາຍັງບໍ່ຫຼາຍເນາະ ເວລາເຮົາຂາດທຶນ ຫຼືວ່າຕິດລົບຈັ່ງຊີ້ເນາະ ມັນກໍມີຜົນຕໍ່ສະພາບຈິດໃຈເຮົາຢູ່ແລ້ວເນາະ ໂຕນີ້ມັນກໍປາສະຈາກບໍ່ໄດ້ເນາະ. ອັນນີ້ເປັນຂໍ້ລະວັງໄວ້ເນາະ ຢາກໃຫ້ທຸກຄົນມີສະຕິໃນການເຂົ້າເທຣດເນາະ ເວລາຈະຊື້ຂາຍແຕ່ລະຄັ້ງຫັ້ນເນາະ ແລ້ວກໍບໍລິຫານຄວາມສ່ຽງໃຫ້ພໍດີກັບທຶນເຮົາເນາະ. ເຮົາບໍ່ຕ້ອງໄປເທຣດແບບລັອດທີ່ມັນໃຫຍ່ເກີນໄປເນາະ ຫຼືວ່າໄປໂອເວີເທຣດ ຫຼືວ່າໄປເທຣດແບບໂປ່ງດຽວຈອດເນາະ ເພື່ອຫວັງລວຍຊີ້ນະ. ແບບນັ້ນກໍຖາມເຮັດໄດ້ບໍ່? ມັນກໍເຮັດໄດ້ເນາະ ແຕ່ມັນກໍບໍ່ໄດ້ຍາກດອກເນາະ. ອາຈານຍົກຕົວຢ່າງ ສົມມຸດວ່າມີທຶນ 100 ຊະ ໂອເຄ ຂ້ອຍມີທຶນ 100 ຫຼຽນນີ້ອາຈານ ຍົກຕົວຢ່າງ ດຽວ ໂອເຄ ອາຈານລຶບໄປກ່ອນເນາະ. ສົມມຸດບາງຄົນມັນຈະຄິດເນາະ ໂອເຄ ອາຈານ ນ້ອງມີທຶນຢູ່ປະມານ 100 ຫຼຽນນີ້ນະ ເຮົາຈັດໜັກຈັດເຕັມບາດດຽວໄດ້ບໍ່? ມັນຈະຄິດໄປນັ້ນແລ້ວເນາະ. ສົມພໍມັນບໍ່ຂຶ້ນ ອາຈານຄິດວ່າມັນເປັນຫຍັງເນາະ ທຸກຄົນເນາະ. ໂອເຄ ສົມມຸດວ່າມີທຶນ 100 ຫຼຽນຊະເນາະ ຍົກຕົວຢ່າງເດີເນາະ 100 ຫຼຽນ. ໂອເຄ 100 ຫຼຽນ ເອົາ ເປົ້າເຮົາເອົາເທົ່າໃດອາຈານ? ເອົາປະມານ 1000 ໄດ້ບໍ່? ເຮົາຈະເອົາ 1000 ຫຼຽນຊະ. ເຮົາບໍ່ຢາກເທຣດເສຍເວລານະ ເຮົາຈະເອົາເງິນປະມານ 2 ລ້ານ ເຮົາໄປແລກເອົາປະມານ 20 ລ້ານຊະ ເຮົາຂີ້ຄ້ານເທຣດເນາະ. ຖາມວ່າເຮົາເທຣດໜັກໄດ້ເລີຍບໍ່ເນາະ? ໜັກໄດ້ເນາະ ໜັກໄດ້. ແຕ່ຖາມວ່າເຮົາຍອມເສຍບໍ່? ທຶນ 100 ເຮົາເນາະ. ຄັນທຸກຄົນຍອມເສຍ ທຸກຄົນເທຣດໄດ້ເລີຍແບບນັ້ນ. ອາຈານຍົກຕົວຢ່າງເນາະ ສົມມຸດເຮົາບາຍຢູ່ນີ້ຊະເນາະ. ໂອເຄ ສົມມຸດເຮົາບາຍປະມານ 0.10 ຈັ່ງຊີ້ເນາະ ລາຄາລາກຂຶ້ນມາ 1000 ຈຸດແລ້ວເນາະ ຄືປັດຈຸບັນນີ້ ເຮົາກໍບວກມາແລ້ວ 100 ຫຼຽນຈັ່ງຊີ້. ຄັນລາຄາຂຶ້ນໃຫ້ເຮົາເນາະ ເຮົາໄປເທກໂປຣຟິດປະມານ 10000 ຈຸດເນາະ ເຮົາກໍບວກຢູ່ປະມານເທົ່າໃດ? ເຮົາກໍໄດ້ຢູ່ປະມານ 1000 ຫຼຽນຈັ່ງຊີ້. ບາດນີ້ກໍລະນີກົງກັນຂ້າມເນາະ ເຮົາບໍ່ໄດ້ອອກຊະ 0.01 ເນາະ ເຮົາອອກປະມານເທົ່າໃດ? 0.20 ຈັ່ງຊີ້. ໂອເຄ ລາຄາລາກໄປ 500 ຈຸດ ລາຄາລາກໄປປະມານ 500 ຈຸດເນາະ ເຮົາກໍບວກມາແລ້ວ 100 ຫຼຽນຈັ່ງຊີ້. ໄປ 1000 ນີ້ຊະ ກໍບວກ 200 ຈັ່ງຊີ້ນະ ກໍຄູນໄປ. ແຕ່ຖາມຄືເວລາເຮົາຈະເທຣດໜັກໆ ເທຣດໜັກໆນີ້ນະ ຈຸດເຂົ້າເຮົາມັນຕ້ອງແມ່ນພໍເນາະ ແລ້ວກໍຕ້ອງເບິ່ງໄລຍະ SL ຂອງເຮົາອີກ ໄລຍະທີ່ເຮົາມີໂອກາດພອດແຕກເນາະ ປະມານເທົ່າໃດເນາະ. ຄັນເຮົາອອກ 0.20 ນີ້ເນາະ ກໍຄືລາຄາທຸບລົງມາ ຫຼືວ່າຜິດທາງ ສົມມຸດເຮົາບາຍແຖວໂຊນນີ້ຊະເນາະ ອາຈານຍົກຕົວຢ່າງເນາະ ທຶນ 100 ເຮົາເນາະ ສົມມຸດເຮົາບາຍຢູ່ລາຄານີ້ເນາະ 0.20 ນີ້ຊະເນາະ. ໂອເຄ ລາຄາຫຍັບລົງມາປະມານ 500 ຈຸດເນາະ ກໍຄູນເອົາເນາະ ເອົາ 500 ຈຸດມາຄູນ 0.20 ນີ້ຊະເນາະ ພອດເຮົາກໍມີໂອກາດທີ່ຈະເສຍໄປເລີຍ 100 ຫຼຽນ. ດັ່ງນັ້ນ ເວລາເຮົາເທຣດ ເຮົາໃຊ້ລັອດໃຫຍ່ເນາະ ໄລຍະ SL ມັນຈະແຄບລົງ. ແຕ່ຖາມວ່າມັນເທຣດໄດ້ບໍ່? ມັນເທຣດໄດ້ເນາະ ຄັນເຈົ້າຍອມຮັບຄວາມສ່ຽງໄດ້ ມັນກໍເທຣດໄດ້ເນາະ. ເຈົ້າຊິກົດໜຶ່ງລັອດກໍໄດ້ໝົດເນາະ ບາງໂບຣກມັນໃຫ້ເລເວີເຣດອັນລິມິດຈັ່ງຊີ້ ກົດໄດ້ເລີຍເນາະ. ຍົກຕົວຢ່າງ ສົມມຸດພອດ 100 ກົດໄປໜຶ່ງລັອດເນາະ ລາຄາຫຍັບປະມານ 100 ຈຸດກໍແຕກແລ້ວເດ້ ຊິມີໄປສັງ ບໍ່ທັນໄດ້ຫາຍໃຈຊ້ຳນະ ຍົກຕົວຢ່າງ. ດັ່ງນັ້ນ ເວລາເຮົາເທຣດໃໝ່ເນາະ ສິ່ງທີ່ເຮົາຕ້ອງໂຟກັສຄືເອົາປະມານ 1% 2% 3% ນັບໄປແບບນີ້ເນາະ ຈົນຮອດ 100 ເນາະ ໄປເທື່ອລະຂັ້ນເນາະ ບໍ່ຕ້ອງພາວໄປກະໂດດມັນດອກເນາະ ກະໂດດມາມັນຕົກມາມັນເຈັບເນາະ ເວລາມັນເສຍເງິນມາມັນກໍເຈັບເຮົາເນາະ ໃຫ້ເຂົ້າໃຈແບບນັ້ນໃນການເທຣດເນາະ. ສົມມຸດວ່າ ໂອເຄ ມີທຶນ 100 ຫຼຽນຊະ ຍົກຕົວຢ່າງເນາະ ທຶນ 100 ຫຼຽນເນາະ ເລີ່ມຕົ້ນໃໝ່ເນາະ. ໂອເຄ ເດືອນນັ້ນເຮົາເທຣດໄດ້ປະມານ 10 ຫຼຽນ ໂອ້ ຖືວ່າສຸດຍອດແລ້ວໃດເນາະ ໄດ້ 10% ຊະເນາະ ໃນການເທຣດເນາະ. ຍົກຕົວຢ່າງ ພາຍໃນເດືອນນັ້ນເຮັດກຳໄລໄດ້ 10% ສົມມຸດເດືອນຕໍ່ໄປໄດ້ເທົ່າໃດອາຈານ? ໂອ້ ໄດ້ 20% 20 ຫຼຽນ ໂອ້ ຖືວ່າໂອເຄແລ້ວ 20% ຕໍ່ເດືອນເນາະ ຖືວ່າສຸດຍອດແລ້ວອາຈານ. ແຕ່ບາງຄົນມັນກໍຄິດວ່າ ໂອ້ຍ ທຶນ ເງິນ 20 ຫຼຽນ ມັນບໍ່ພໍກິນນາ 20% ເນາະ ທຶນ 100 ເນາະ. ແລ້ວຄັນເຮົາຄິດໄປນັ້ນມັນກໍຈົບແລ້ວເນາະ. ສົມມຸດກົງກັນຂ້າມ ຍົກຕົວຢ່າງຊະເນາະ ຍົກຕົວຢ່າງຊະ ອາຈານຍົກຕົວຢ່າງເນາະ ສົມມຸດວ່າ 20% ເຮົາເນາະ ມັນບໍ່ແມ່ນເງິນ 100 ເດ້ຊະ ຍົກຕົວຢ່າງ 20% ເຮົາເນາະ ມັນເປັນພອດ 1000 ເຮົາຊະເນາະ. ໂອເຄ 20% ເຮົາມັນກໍຫຍັບຂຶ້ນມາແລ້ວ ເປັນ 200 ເລີຍ ເຫັນບໍ່? ບາດນີ້ສົມມຸດ ໂອ້ 200 ຕິວ່າມັນໜ້ອຍອີກເນາະ ສົມມຸດມັນເປັນພອດ 10000 ເດ້ຊະ 20% ເຮົາຖືກໄດ້ 2000 ຫຼຽນເນາະ ເຮົາຊິບໍ່ດັງຊິວຢູ່ບໍ່ບາດນີ້ເນາະ? ຄັນເປັນເງິນລາວເຮົາກໍ 40 ປາຍລ້ານຕໍ່ເດືອນແລ້ວເນາະ. ບາດນີ້ກໍລະນີກົງກັນຂ້າມເດ້ຊະເນາະ ເປັນພອດ 100,000 ຫຼຽນນີ້ຊະ ຈັ່ງຊີ້ ເປັນພອດ 100,000 ຫຼຽນ. ໂອເຄ 20% ເຮົາກໍເທົ່າໃດລະ? 20,000 ຫຼຽນ. ເຮົາຊິມານັ່ງຍິງແຂ້ວຢູ່ບໍ່ເນາະ? 400 ປາຍລ້ານຕໍ່ເດືອນຈັ່ງຊີ້ ຄັນເຮົາເທຣດ ເຮົາຕ້ອງຄິດໄປແບບນີ້ເນາະ. ດັ່ງນັ້ນ ເວລາເຮົາເທຣດທຶນນ້ອຍເນາະ ເຮົາເຮັດໄດ້ຕາມລະບົບເຮົາເນາະ ເຮົາຄ່ອຍຫຍັບມາເປັນທຶນຫຼາຍເນາະ. ເຮົາເຮັດໄດ້ຕາມລະບົບເຮົາ ຄ່ອຍຫຍັບມາເປັນເທື່ອລະສະເຕັບ ເທື່ອລະສະເຕັບ. ຄັນເຮົາເທຣດທຶນນ້ອຍເຮົາເຮັດໄດ້ ທຶນຫຼາຍເຮົາກໍຕ້ອງເຮັດໄດ້ຕາມນັ້ນ ເທຣດຕາມລະບົບເກົ່າເນາະ ຕ້ອງໄປຕາມສະເຕັບແບບນັ້ນເນາະ. ບໍ່ແມ່ນວ່າ ໂອ້ ຂ້ອຍເຂົ້າມາໃໝ່ ຂ້ອຍຕ້ອງມີເງິນລະເນາະ ທຶນ 100 ຂ້ອຍພີ້ ຂ້ອຍຄິດໄວ້ປະມານເທົ່າໃດລະ 10,000 ຫຼຽນແລ້ວພຸ້ນນະ ເພິ່ນຄິດໄວ້ເປົ້າໝາຍຂ້ອຍຈັ່ງຊີ້. ຖາມວ່າຜິດບໍ່ຈານ? ມັນກໍບໍ່ຜິດດອກເນາະ ແຕ່ວ່າມັນມີເປົ້າໝາຍມັນດີສຸດແລ້ວແກ່ເຮົາເນາະ ແຕ່ວ່າເຮົາຕ້ອງເທຣດຕາມລະບົບເຮົາ ເພື່ອມັນຈະຮອດເປົ້າໝາຍໂຕນີ້ເນາະ. ມັນອາດຈະໃຊ້ເວລາໜ້ອຍໜຶ່ງກໍບໍ່ເປັນຫຍັງເນາະ ແຕ່ວ່າເຮົາກໍມີເປົ້າໝາຍນະ. ຖາມວ່າທຸກຄົນເຮັດໄດ້ບໍ່? ເຮັດໄດ້ເນາະ. ຄັນເຮົາເຂົ້າໃຈຕະຫຼາດ ເຮົາກໍປັ້ນໄດ້ຄືກັນ ຄືເຂົາປັ້ນຜ່ານມາເນາະ ກໍເຮັດໄດ້ຄືກັນ ບໍ່ໄດ້ມີຫຍັງເລີຍ. ໂອເຄ ຄືອາຈານຍົກຕົວຢ່າງປັດຈຸບັນນີ້ແຫຼະນີ້ ເຮົາກຳລັງຈະໄດ້ເຊວທອງແລ້ວເນາະ. ໂອເຄ ບັດນີ້ເຮົາມາເບິ່ງກ່ອນເນາະ ອາຈານຍົກຕົວຢ່າງເນາະ ບາລານເຮົາມີເທົ່າໃດລະ ພອດເຮົາເນາະ ຍົກຕົວຢ່າງເດີ ອາຈານຍົກຕົວຢ່າງເນາະ ເຮັດເປັນບົດຮຽນ. ໂອເຄ ດຽວນີ້ບາລານເຮົາມີຢູ່ປະມານ 200 ເນາະທຸກຄົນເນາະ 200 ເນາະ ນີ້ 200 ເນາະ ຍົກຕົວຢ່າງເນາະ ນີ້ ສົມມຸດເຮົາມີຢູ່ປະມານ 200 ເນາະ ຄັນລາຄາຂຶ້ນມາຮອດນີ້ປຶບເນາະ ອາຈານເຊວ ເຮົາເຊວປະມານ 0.20 ເນາະ ຄັນລາຄາລາກເຮົາ 1,000 ຈຸດເນາະ ກໍສະແດງວ່າ 200 ເຮົານີ້ຫາຍໂລເລີຍເນາະ. ດັ່ງນັ້ນ ສົມມຸດອາຈານມາກລາຄາໄວ້ ດຽວອາຈານລຶບນີ້ກ່ອນເນາະ ສົມມຸດເຮົາຈະເຂົ້າຕອນນີ້ເນາະ ເອົາເສັ້ນສີເຫຼືອງກ່ອນເນາະທຸກຄົນເນາະ ເອົາເສັ້ນຕຸ້ຍໆຊະເນາະ ມັນຈຶ່ງໃຫຍ່ເນາະ. ໂອເຄ ສົມມຸດອາຈານເຂົ້າຢູ່ລາຄາ 4,130 ເນາະ. ໂອເຄ ສົມມຸດເຮົາເຂົ້າ 0.02 ລາຄານີ້ ມັນລາກມາເຮົາປະມານລາຄາ 4,140 ໂອເຄເນາະ. ສົມມຸດອາຈານເຊວຢູ່ນີ້ຊະ ຍົກຕົວຢ່າງເນາະ ອາຈານເຊວໃຫ້ທຸກຄົນເບິ່ງຢູ່ນີ້ເນາະ ບາລານເຮົາມີຢູ່ປະມານ 200 ເນາະ ເຮົາອອກລັອດ 0.20 ຈັ່ງຊີ້ເນາະ. ໂອເຄ ລາຄາລາກໄປ 1,000 ຈຸດ ຫາຍໂລບໍ່ ພອດ 200 ເຮົາ ຫາຍໂລ ສະແດງວ່າຄັນເຮົາເຊວຢູ່ແຖວນີ້ຫັ້ນ ເຮົາຈະແພ້ຕະຫຼາດຢູ່ເທົ່ານີ້ 1,000 ຈຸດເນາະ 1,000 ຈຸດ ໃຫ້ເຂົ້າໃຈແບບນັ້ນ. ດັ່ງນັ້ນ ຄັນເຮົາບໍ່ຢາກແພ້ຕະຫຼາດ 1,000 ຈຸດເດຊະ ເຮົາຈະເຮັດແບບໃດເນາະ? ໂອເຄ ອາຈານຍົກຕົວຢ່າງເນາະ ໃຫ້ເຮົາເອົາ ສົມມຸດເຮົາຈະຫາລັອດເຂົ້າເທຣດເນາະ ເຮົາມີທຶນຢູ່ 200 ຫຼຽນເນາະ ຄັນເຮົາຈະເບິ່ງລັອດເຮົາ ເຮົາຍອມຮັບຄວາມສ່ຽງປະມານຈັກຈຸດເນາະ? ອາຈານຍົກຕົວຢ່າງ ເຮົາມີທຶນຢູ່ 200 ເຮົາຍອມຮັບຄວາມສ່ຽງປະມານ 2,000 ຈຸດເນາະ ເອົາເງິນ 200 ເຮົາມາຫານ 2,000 ຈຸດເນາະ ມັນຈະເປັນລັອດໃຫ້ເຮົາເນາະ ມັນຈະຖືກລັອດເທົ່າໃດເນາະ ເຮົາກໍມາເບິ່ງເນາະ ແລ້ວເຮົາກໍໃສ່ມັນເນາະ. ສົມມຸດວ່າເຮົາຍອມຮັບຄວາມສ່ຽງປະມານ 4,000 ຈຸດເດຊະ ອາຈານຍົກຕົວຢ່າງເນາະ ເອົາ 200 ມາຫານ 4,000 ຈຸດເບິ່ງເນາະ ຈະຖືກຢູ່ລັອດປະມານເທົ່າໃດເນາະ? ເອົາ 200 ຫຼຽນເຮົາຫັ້ນເນາະ ຍົກຕົວຢ່າງ ຫານໃຫ້ 4,000 ຈຸດເນາະ ນີ້ ໂອເຄ ສະແດງວ່າຊັອດນີ້ເນາະ ຊັອດນີ້ເນາະ ຄັນເຮົາຍອມຮັບຄວາມສ່ຽງປະມານ 4,000 ຈຸດເນາະ ໂອເຄ 4,000 ຈຸດ ກໍຕົວນີ້ກໍຫຍັບມາເນາະ 4150 ເນາະ 4150 ອັນນີ້ກໍຫຍັບມາ ໂອເຄ ສົມມຸດອາຈານເຊວຢູ່ລາຄານີ້ຊະ ອາຈານເຊວຢູ່ລາຄານີ້ ຍອມຮັບຄວາມສ່ຽງປະມານ 4,000 ຈຸດ ເຮົາຈະອອກລັອດຢູ່ປະມານ 0.05 ເນາະ ສະແດງວ່າພອດ 200 ເຮົາເນາະ ຄັນເຮົາເຊວຢູ່ຫັ້ນ ລາຄາຕ້ອງລາກເຮົາຂຶ້ນມາຮອດພີ້ ພອດເຮົາເຖິງຈະແຕກ ສະແດງວ່າຄັນລັອດເຮົານ້ອຍເນາະ ອຳນາດການຕໍ່ລອງຂອງເຮົາເນາະ ຫຼືວ່າຈຸດລາກຂອງເຮົາມັນກໍຈະສູງຂຶ້ນ ໃຫ້ເຂົ້າໃຈແບບນັ້ນໃນການເທຣດເນາະ. ຖືວ່າຄັນເຮົາເຂົ້ານີ້ເຮົາຖືຍາວໄປເລີຍເນາະ ໂອເຄ ມັນຈະຂຶ້ນມາໃຫ້ເຮົາກົດແລ້ວເນາະ ນີ້ ແຕ່ຖາມວ່າຄັນມັນຂຶ້ນມາມິ່ນໆແບບນີ້ເດອາຈານ ມັນໃກ້ຈະຮອດເສັ້ນສະຄອບເປີນີ້ ເຮົາເຊວເບົາໆໄດ້ບໍ່? ເຊວໄດ້ເນາະ ອາຈານຍົກຕົວຢ່າງ ອາຈານຈະເຊວປະມານ 0.01 ເນາະ ແຕ່ວ່າ SL ທີ່ເຮົາຕັ້ງຫັ້ນປະມານເທົ່າໃດ? 1,000 ຈຸດເນາະ ຄັນກໍລະນີເຮົາບໍ່ໃສ່ SL ຊັ້ນໄດ້ບໍ່? ກໍໄດ້ຄືກັນ ສົມມຸດອາຈານບໍ່ໃສ່ SL ເດຊະ ຍົກຕົວຢ່າງເນາະ ນີ້ ໄດ້ບໍ່? ໄດ້ເນາະ ແຕ່ວ່າເຮົາຈະຖືກລາກຂຶ້ນໄປແຫຼະເນາະ ແຕ່ວ່າຄັນເຮົາບໍ່ໃສ່ SL ເຮົາຕ້ອງຮູ້ວ່າຈຸດ ຄັນເຮົາເຂົ້າຢູ່ໂຊນນີ້ ເຮົາຈະໄປແພ້ຢູ່ໃສເນາະ ແຕ່ຖາມວ່າປັດຈຸບັນນີ້ກອບທີ່ຫັ້ນ ຖືວ່າເຮົາ ລາຄາມັນສະວິງມາໃຫ້ເຮົາເທຣດຮອບແລກເນາະ ແຕ່ຖາມວ່າຄັນມັນດິນ ອາຈານຈະເຂົ້າເທຣດຢູ່ໃນກອບແບບນີ້ເນາະ ຖາມວ່າມີໂອກາດແພ້ບໍ່? ມັນກໍບໍ່ມີຫັ້ນແຫຼະເນາະ ລອງເບິ່ງເນາະ. ໂອເຄ ເຮົາບາຍ ເຊລໄປກ່ອນເນາະ 0.01 ເນາະ. ສຳລັບເທກໂປຣຟິດເຮົາຈະວາງປະມານເທົ່າໃດ? ເບິ່ງລາຄາປະມານ 4010 ກໍໄດ້ນະທຸກຄົນເນາະ. ຖືວ່າເຮົາຈະເຂົ້າເທຣດຢູ່ໃນກອບແຖວເສັ້ນສະກັອບເປີເລີຍເນາະ, ລໍລາຄາດີດຂຶ້ນມາກ່ອນ. ຍົກຕົວຢ່າງ ອາຈານຕົວຢ່າງເນາະ, ຖືວ່າເຮົາເຂົ້າປຶບ ມັນອອກລົງໃຫ້ເຮົາປັບແລ້ວ. ໂອເຄ ເຊລໄດ້ອີກບໍ່ອາຈານ? ຖືວ່າເຮົາບວກມາປະມານ 200 ຈຸດແລ້ວເນາະ. ໂອເຄ ຖືວ່າເຂົ້າເງື່ອນໄຂທີ່ເຮົາຈະເທຣດຝັ່ງເຊລແລ້ວ. ລໍໜຶ່ງເນາະ ລໍໜຶ່ງເນາະ. ລູກຊາຍກໍໄຫ້ແດ່ ບໍ່ເປັນຫຍັງນະທຸກຄົນເນາະ. ໂອເຄ ກໍຖືວ່າເຂົ້າເງື່ອນໄຂທີ່ອາຈານຈະເຊລແລ້ວເນາະ, ອາຈານຈະເຊລໃຫ້ເບິ່ງ ບໍ່ມີຫຍັງເລີຍ. ຖືວ່າເຮົາເຂົ້າເງື່ອນໄຂລະບົບແລ້ວເນາະ. ເນີ້ຍ ມັນບໍ່ທັນຂຶ້ນມາຮອດຊ້ຳ ມັນເດ້ງລົງມາໃຫ້ເຮົາກໍແລ້ວ 500 ຈຸດເນາະ. ຖືວ່າຄັນເຮົາເກັບ 500 ຈຸດ ເຮົາກໍໄດ້ບໍ່ອາຈານ? ມັນກໍໄດ້ແຫຼະເນາະ. ຖືວ່າບໍ່ທັນໄດ້ກົດໜັກຊ້ຳເນາະ, ລາຄາກໍພະຍາຍາມບໍ່ຮອດຊ້ຳເນາະ, ແຕ່ວ່າເຮົາກໍກົດໄປກ່ອນ. ເດີລູກ ເດີລູກ. ໂອເຄເນາະ, ລູກຊາຍກໍໄຫ້ຄັດຫາພໍ່ຢູ່ທຸກຄົນເນາະ. ໂອເຄ ກໍຖືວ່າປະມານນີ້ແຫຼະ. ຍົກຕົວຢ່າງນີ້ ໄດ້ມາແລ້ວ 500 ຈຸດນະ, ຖາມວ່າປິດໄດ້ບໍ່? ມັນກໍປິດໄດ້ແຫຼະເນາະ, ກໍຢາກປິດເອົາ. ແຕ່ຖາມວ່າຈຳເປັນປິດບໍ່? ກໍຖືບໍ່ເຖິງຂັ້ນວ່າຈຳເປັນປິດດອກເນາະ. ກໍຖືລໍມັນຂຶ້ນມາກ່ອນ ແລ້ວຄ່ອຍຈັດມັນອີກກໍໄດ້ເນາະ. ກໍຖືວ່າຫາເຂົ້າເງື່ອນໄຂເຮົາເນາະ, ອາຈານລຶບໄປກ່ອນເນາະ, ດຽວຊິລາຍຕາ. ໂອເຄ ໃຫ້ເຂົ້າໃຈແບບນັ້ນເນາະ. ສຳລັບການເທຣດໂດຍເທມເທຣດຫັ້ນເນາະ ກໍປະມານນີ້ເລີຍເນາະທຸກຄົນເນາະ. ເນີ້ຍ ກໍຖືວ່າມັນ ເຖິງມັນບໍ່ມາຮອດ ກໍຖືວ່າຢູ່ໃນໄລຍະທີ່ໃກ້ຄຽງແລ້ວເນາະ, ນະ ຖືວ່າຢູ່ໃນກອບໄລຍະທີ່ໃກ້ຄຽງແລ້ວເນາະ. ກໍຖືວ່າເຮົາກໍລໍເນາະ, ສົມມຸດເຮົາບໍ່ລໍ ເຮົາເຊລເລີຍຊະ ເປັນໃດ ເຮົາກໍຖືກລາກຂຶ້ນມາແບບນີ້ແຫຼະ. ກໍຖືວ່າສ່ຽງເນາະ, ສ່ຽງພອດເຮົາ ສ່ຽງພອດເຮົາຫັ້ນ. ດັ່ງນັ້ນເຮົາກໍພາກັນລໍເອົາເນາະ, ຍົກຕົວຢ່າງນະ. ໂອເຄ ໃຫ້ມັນຂຶ້ນມາກ່ອນເນາະ, ອາຈານຈະເຊລອີກໄມ້ໜຶ່ງນະທຸກຄົນເນາະ. ກໍຖືວ່າຊັອດນີ້ເຮົາອອກ 0.01 ເນາະ, ອາຈານຈະເທຣດຢູ່ປະມານ 0.10 ເນາະ, ກໍຊິປະມານ 10 ອໍເດີເນາະ, 10 ອໍເດີໃນການເທຣດນະ, ໄດ້ຄືກັນເນາະ. ເຮົາສາມາດເຂົ້າເທຣດໄດ້ແບບນັ້ນ ເພື່ອໃຫ້ເຮົາທົນແຮງລາກປະມານ 1000 ຈຸດເນາະ, ຫຼືວ່າໃຫ້ເຮົາສາມາດຫຼິ້ນກອບລາຄາປະມານນີ້ແຫຼະເນາະ. ແຕ່ເຊັນສະກັອບເປີເຮົາເນາະທຸກຄົນເນາະ. ນີ້ເຮົາຈະເທຣດຢູ່ໃນກອບນີ້ເລີຍເນາະ, ກອບນີ້ແຫຼະ. ຄັນລາຄາໂອເຄ ຂຶ້ນມາໂຊນແລ້ວບໍ່ຜ່ານເນາະ, ຕາບໃດທີ່ເທຣນຍັງບໍ່ທັນປ່ຽນເນາະ, ກໍຖືວ່າເງື່ອນໄຂການເຊລບໍລິເວນນີ້ ເຮົາຍັງເຂົ້າເງື່ອນໄຂຢູ່ໃນການໃຊ້ງານໂຕເທມເທຣດໃນທາງເຟຣມ M5 ມື້ນີ້ຫັ້ນເນາະ. ສຳລັບຝັ່ງເຊລເຮົາເດີເນາະ, ອາຈານຝາກໄວ້ປະມານນັ້ນ. ໂອເຄ ດຽວອີກ 10 ນາທີເນາະ ເຮົາເຖິງຈະຈົບໄລເນາະ. ອາຈານຈະໄລປະມານຮອດ 9 ໂມງຊະເນາະທຸກຄົນເນາະ, ເພາະວ່າລູກຊາຍກໍຂັດແດ່ເນາະ, ກໍບໍ່ເປັນຫຍັງ. ດຽວມື້ອື່ນເຮົາມາຕໍ່ກັນເນາະ. ອັນນີ້ກໍຖືວ່າເປັນໄດ້ບົດຮຽນໄປແລ້ວເນາະ, ເຮົາພາກັນໄດ້ບົດຮຽນໄປແລ້ວເນາະ, ໜ້າຈະບໍ່ມີບັນຫາຫຍັງດອກ. ໂອເຄ ກະສຳລັບນັກຮຽນເນາະ ທ່ານໃດທີ່ບໍ່ທັນມີຕົວເທມຕົວນີ້ຫັ້ນເນາະ, ກະພຽງແຕ່ສະໝັກເປີດບັນຊີເທຣດກັບທາງໂບຣກເກີອິນເຕີສເຕລານະທຸກຄົນເນາະ, ແລ້ວກໍແຈ້ງອາຈານມາໄດ້ເລີຍເນາະ, ແຈ້ງອາຈານມາໄດ້ເລີຍ, ດຽວອາຈານສົ່ງໃຫ້ເນາະ. ແຕ່ວ່າຜູ້ໃດທີ່ຢູ່ໃນຫ້ອງອາຈານຈະເອົາໄປໃຊ້ເນາະ, ອາຈານກໍເອົາໃຫ້ໝົດເນາະ, ບໍ່ມີຫຍັງ. ເນາະ ກໍຖືວ່າບວກມາແລ້ວເນາະ, ເຮົາເຂົ້າໄປເຮົາກໍບວກປຸບມາເລີຍເນາະທຸກຄົນເນາະ. ກໍຖືວ່າມັນຢູ່ໃນຊ່ວງເຮົາຢູ່ເນາະ, ເນາະ ກໍຖືວ່າມັນຍັງເຂົ້າເງື່ອນໄຂເຮົາລະໄປເນາະ, ເວົ້າງ່າຍໆຊະເນາະ, ຖືວ່າເຂົ້າເງື່ອນໄຂຂອງເຮົາເນາະ. ເນີ້ຍ ກໍໄດ້ປະມານແຕ່ 500 ຈຸດແລ້ວເນາະ, ອໍເດີນີ້ຈັ່ງຊີ້ ຍົກຕົວຢ່າງ. ໂອເຄ ກໍລໍລາຄາຂຶ້ນມາກ່ອນເນາະ, ຈຶ່ງຈັດໃໝ່ອີກກໍໄດ້ເນາະ. ແຕ່ວ່າບາງຄົນຈະຕັ້ງ pending order ໄດ້ບໍ່ອາຈານເນາະ? ກໍຕັ້ງໄດ້ເນາະ, ທຸກຄົນສາມາດຕັ້ງ pending order ໄດ້ເນາະ, ຕັ້ງບໍລິເວນນີ້ກໍໄດ້ຄືກັນ. ແຕ່ວ່າຄັນເຮົາບໍ່ຕັ້ງ ເຮົາກໍກົດໄປເລີຍກໍໄດ້. ປະມານນັ້ນເນາະ, ປະມານນັ້ນເນາະ. ໃຜມີຄຳຖາມຫຍັງເພີ່ມເຕີມແລ້ວມາຖາມໄດ້ເລີຍ. ມາ ພໍມາ. ອຶບ ຕຶບ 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 ອຶບ ວ້າຍ ກະໂດດ ເອີຍ ເບິ່ງພໍ່ໄລຟ໌ສົດ ໂອ້ຍ ລູກ ເບິ່ງພໍ່ໄລຟ໌ສົດ. ໂອເຄ ກໍຖືວ່າບໍ່ທັນປ່ຽນຫຍັງເນາະທຸກຄົນເນາະ ມັນເຂົ້າເງື່ອນໄຂເຮົາໄດ້ເຊວແລ້ວ ເຫັນບໍ່? ຖືວ່າລອບນີ້ມັນຂຶ້ນມາພໍແຕ່ມິ່ນໆເນາະ ອາຈານເຊວໄປເລີຍເນາະ ເຮົາກໍຖືວ່າເຊວວັດໄປເນາະ ແຕ່ເຮົາເຊວລັອດທີ່ມັນໜ້ອຍເນາະ ເຮົາຖືວ່າເຮົາເຊວລັອດທີ່ມັນໜ້ອຍເນາະ ແລ້ວມາເບິ່ງກ່ອນເນາະ ມາເບິ່ງກໍຖືວ່າລອບນີ້ເຮົາໄດ້ປະມານ 700 ຈຸດເນາະ ເຮົາປິດໄປ ເຫັນບໍ່? ອໍເດີແລກເຮົາເນາະ ຖືວ່າສ່ຳນີ້ ເກັບຊັອດພາຍໃນນີ້ກໍຖືວ່າກໍລຽບຮ້ອຍແລ້ວເນາະ ລຽບຮ້ອຍແລ້ວເນາະ ຖ້າຈະຖືຕໍ່ກໍຖືໄດ້ເນາະ ຖືຕໍ່ກໍຖືໄດ້ ໂອເຄ ໃຜມີຄຳຖາມຫຍັງເພີ່ມເຕີມບໍ່ ຈະຖາມອາຈານເນາະ ກໍຖືວ່າໄດ້ປະມານ 800 ຈຸດແລ້ວຕອນນີ້ ເວລາເກັບ ເກັບໄດ້ປະມານ 1000 ຈຸດ ພາຍໃນຮອບມື້ນັ້ນກໍຖືວ່າໂອເຄແລ້ວເນາະ ບໍ່ຕ້ອງໄປຊີຣຽສນຳມັນໃນການໃຊ້ຕົວເທມເພລດຕົວນີ້ຫັ້ນເນາະ ອາຈານຍົກຕົວຢ່າງໃຫ້ບໍ່ ອໍເດີນີ້ເຮົາໄດ້ແລ້ວນີ້ເນາະ ເຮົາໄດ້ 1000 ຈຸດມາແລ້ວເດີເນາະ ຊັອດນີ້ລົງມາຫັ້ນ ນີ້ອໍເດີນີ້ຫັ້ນນະເນາະ ຖືວ່າໄດ້ 1000 ຈຸດແລ້ວເນາະ ໂຄດມັນໄດ້ບໍ່ອາຈານ? ມັນກໍໂຄດໄດ້ຫັ້ນແຫຼະເນາະ ເວລາເທຣດຊິໄປໂລໄປຊະມັນເນາະ ກັນໂທດໄປຕິເນາະ ປະມານນີ້ເລີຍນີ້ ໂອເຄ ກະປະມານນັ້ນນະທຸກຄົນເນາະ ໂຕເທມເພລດຫັ້ນເນາະ ດຽວອາຈານຈະສົ່ງໃຫ້ເດີເນາະ ຜູ້ໃດຈະເອົາໄປໃຊ້ງານ ກະອາຈານຈະສົ່ງໃຫ້ ໃຊ້ງານໂຕເທມເພລດເທຣດທອງຄຳຫັ້ນເນາະ ໂອເຄ ປະມານນີ້ແຫຼະເນາະ ມາຮອດນີ້ອາຈານຈະຂໍຈົບໄລຟ໌ພຽງເທົ່ານີ້ເດີເນາະ ດຽວມື້ອື່ນເນາະ ເຮົາຈຶ່ງວ່າກັນໃໝ່ເນາະທຸກຄົນເນາະ ຕິດຕາມເພຈອາຈານຄືເກົ່າຫັ້ນແຫຼະເນາະ ດຽວມື້ອື່ນເຮົາຈະມາອັບເດດເນາະ ແລ້ວກໍເຮົາກໍຈະໃຊ້ເທມຕົວນີ້ເທຣດອີກກໍໄດ້ເນາະ ດຽວຄັນມັນມີເງື່ອນໄຂຊັອດຕົວໃດທີ່ອາຈານຈະເຂົ້າໃຫ້ເບິ່ງເນາະ ອາຈານຈະເຂົ້າໃຫ້ທຸກຄົນເບິ່ງຢູ່ໃນກຸ່ມຫັ້ນເນາະ ກໍຖືວ່າຊັອດໃດທີ່ມີເງື່ອນໄຂໃນການບາຍຫຼືເຊວເນາະ ກໍເບິ່ງຕາມຕົວນີ້ໄດ້ເລີຍເນາະ ພາກັນເອົາໄປໃຊ້ເອົາເນາະ ເອົາໄປໃຊ້ເອົາ ມັນໃຊ້ເອົາເນາະ ມີແຕ່ລໍກົດເອົາແຫຼະ ໂອເຄ ມາຮອດນີ້ກໍຈົບໄລຟ໌ພຽງເທົ່ານີ້ເນາະ ດຽວມື້ອື່ນເຮົາມາວ່າກັນໃໝ່ນະທຸກຄົນເນາະ ຂໍຂອບ